ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພະມຸນີນາດເຈົ້າພະອົງໃດ ຜູ້ຊົງກະທຳກຳອັນກະທຳໄດ້ຍາກຢ່າງຍິ່ງ, ພະອົງຊົງສະຫຼະເວລາສັ່ງສົມອົບຮົມພະບາລະມີນັບໄດ້ຫຼາຍໂກຕິກັບ ເພື່ອປະໂຫຍດແກ່ຊາວໂລກ. ຂ້າພະເຈົ້າຂໍນ້ອມໄຫວ້ພະມຸນີນາດເຈົ້າພະອົງນັ້ນດ້ວຍສຽງເກົ້າ. ຂໍນ້ອມໄຫວ້ແດ່ພະທຳອັນເປັນທຳທີ່ພະມຸນີນາດເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍຖວາຍຄວາມເຄົາລົບຄູບາອາຈານ, ພະສົງສາມະເນນທຸກຮູບທຸກອົງ, ຂໍໂອກາດກ່າວທຳມະ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຄະນະເຈົ້າພາບ, ເຈົ້າສັດທາ, ທ່ານສາທຸຊົນທຸກຄົນທຸກທ່ານທີ່ມາຮ່ວມກັນຈະເລີນກຸສົນ ຖວາຍຜ້າມະຫາກະຖິນນະທານໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ, ຮ່ວມກັນຟັງທຳດ້ວຍຄວາມເຄົາລົບ. ອັກຂະໂຕ ເວ ປະສັນນານັງ ອັກຂັງ ທຳມັງ ວິຊານະຕັງ ອັກເຂ ພຸດເທ ປະສັນນານັງ ທັກຂິເນເຍ ອະນຸດຕະເຣ ອັກເຂ ທຳເມ ປະສັນນານັງ ວິຣາຄູປະສະເມ ສຸເຂ ອັກເຂ ສັງເຂ ປະສັນນານັງ ປຸນຍະເຂດເຕ ອະນຸດຕະເຣ ອັກຂັດສະມິງ ທານັງ ທະທະຕັງ ອັກຂັງ ປຸນຍັງ ປະວັດທະຕິ ອັກຂັງ ອາຍຸ ຈະ ວັນໂນ ຈະ ຍະໂສ ກິດຕິ ສຸຂັງ ພະລັງ ອັກຂັດສະ ທາຕາ ເມທາວີ ອັກຂະທຳມະສະມາຫິໂຕ ເທວະພູໂຕ ມະນຸດໂສ ວາ ອັບປະມາໂຕ ປະໂມທິທະຕິ. ຂໍໂອກາດຄູບາອາຈານກ່າວທຳມະເນາະ. ມື້ນີ້ກະເປັນມື້ອັນເປັນສິລິມົງຄົນ, ເປັນມື້ທີ່ພວກເຮົາໄດ້ພ້ອມອົກພ້ອມໃຈກັນ. ອາໄສທາງຄະນະເຈົ້າພາບ, ມື້ນີ້ກະຄອບຄົວຂອງປ້າມິງ ແມ່ອອກເຕົ້ານຳໜ້າພາທາງ, ຄອບຄົວພໍ່ອອກສົມບູນ ພໍ່ອອກລ້ານເນາະ, ສຸພາລັດຫວາ ແມ່ອອກຕາ ແມ່ອອກສຸພາລັດ, ພໍ່ອອກລຳພອນ ແມ່ອອກທະນົງລັກເນາະ. ໂອ້ ມີແຕ່ຊື່ມ່ວນໆທັງນັ້ນເລີຍນີ້ເນາະ, ປານດາລາໄທ. ຊື່ກະງາມ ໃຈກະງາມເນາະ, ຊື່ຂອງຈິດໃຈດີງາມ ທັງສາມຄອບຄົວຜູ້ເປັນຫຼັກ ແລ້ວກະປະກອບກັບຍາດຕິທຳທາງເມືອງປາກລາຍ ເໝິດສູ່ຜູ້ສູ່ຄົນ ແລະກະຍາດຕິທຳບ້ານໃກ້ບ້ານໄກ ໄດ້ມາຮ່ວມຈິດຮ່ວມໃຈກັນອະນຸໂມທະນາໃນກຸສົນລະທານຄັ້ງນີ້. ໄດ້ອາໄສບຸກຄົນໜຶ່ງ ຈຶ່ງເປັນປັດໄຈໃຫ້ກຸສົນຂອງຫຼາຍໆຄົນເກີດຂຶ້ນ. ອັນນີ້ເປັນເລື່ອງປົກກະຕິ, ເປັນເລື່ອງປົກກະຕິ. ຄັນຖ້າຫາກວ່າສອງສາມຄົນພວກເພິ່ນຈະຈອບມາຖວາຍ ກໍເປັນກະຖິນບໍ່? ເປັນ, ເປັນກະຖິນຄືເກົ່າ. ຄືອາດຕະມາເວົ້າໃຫ້ຟັງມື້ຄືນນີ້ແຫຼະວ່າ ພວກອາດຕະມາໄປກະມີຜ້າຈີວອນຜືນດຽວ ໄປຖວາຍແກ່ພະອົງດຽວ ກໍເປັນກະຖິນແລ້ວ. ແຕ່ວ່າຄົນອື່ນບໍ່ໄດ້ບຸນນຳເນາະ, ຄົນອື່ນບໍ່ໄດ້ຮ່ວມອະນຸໂມທະນາ, ບໍ່ໄດ້ຂົນຂວາຍຫັ້ນນະ. ຈັ່ງຊັ້ນຄັ້ງນີ້ພວກເຮົາກໍເລີຍເປີດໂອກາດ, ເຈົ້າພາບເພິ່ນກໍໃຈໃຫຍ່ ເປີດໂອກາດໃຫ້ທຸກຄົນເລີຍ, ບໍ່ວ່າຈະມາແຕ່ບ້ານໃກ້ບ້ານໄກ, ບໍ່ວ່າຈະເປັນຊາວບ້ານຊາວວັດຂອງພວກເຮົານີ້ແຫຼະ ໄດ້ຮ່ວມຂົນຂວາຍກຸສົນ, ຮ່ວມຂົນຂວາຍ, ບໍ່ວ່າຈະເປັນການຫຍິບຈັບວັດຖຸເຂົ້າຂອງ, ການປັດກວາດເຊັດຖູ, ການເຮັດອີ່ຫຍັງຕ່າງໆ. ເຈົ້າພາບໃຈກວ້າງມື້ນີ້ເນາະ, ຕົວເອງກໍຢາກໄດ້ບຸນ ຢາກຂົນຂວາຍໃຫ້ໝູ່ໄດ້ບຸນນຳ, ກໍສຳເລັດປະໂຫຍດທາງຕົນເອງ, ສຳເລັດປະໂຫຍດທາງຜູ້ຮ່ວມຂົນຂວາຍ, ສຳເລັດປະໂຫຍດທາງຜູ້ຮ່ວມອະນຸໂມທະນາ. ບຸນກໍມີແຕ່ເພີ່ມພູນຍິ່ງໆຂຶ້ນໄປ. ອັນນີ້ກໍຂໍອະນຸໂມທະນາບຸນນຳ, ຂໍອະນຸໂມທະນາບຸນນຳທາງຄະນະເຈົ້າພາບເຈົ້າສັດທາເພິ່ນ. ອາດຕະມາເວົ້າມາຕະຫຼອດວ່າ ການເຮັດບຸນສຸນທອນະທານນີ້ ບໍ່ແມ່ນຄົນລວຍເຮັດ, ບໍ່ແມ່ນຄົນມີເງິນເຮັດ, ຄົນມີສັດທາເຮັດ. ແມ່ນບໍ່ ພໍ່ອອກຫຼານ? ຄັນສັດທາບໍ່ເກີດຂຶ້ນ, ເຖິງມີເງິນຫຼວງຫຼາຍພາຍມາກກໍບໍ່ສາມາດເຮັດໄດ້. ຄັນເມື່ອສັດທາເກີດຂຶ້ນແລ້ວ, ແມ້ບໍ່ມີເງິນ, ບາງຄົນໄປຢືມເງິນມາເຮັດກໍຍັງມີໄດ໋, ອາດຕະມາຄິດວ່າເນາະ. ອາດຕະມາເຄີຍເລົ່າເລື່ອງໃຫ້ຟັງແມ່ນບໍ່? ມີພໍ່ອອກຜູ້ໜຶ່ງ ຢູ່ກັບພັນລະຍາ ແລ້ວກໍລູກສາວຢູ່ຜູ້ໜຶ່ງ, ກໍເປັນຄົນທຸກ ແຕ່ວ່າມີສັດທາ. ແຕ່ລະມື້ກະແຕ່ງເຂົ້າປາອາຫານໄປຖວາຍຍາຄູຢູ່ວັດ, ແຕ່ປາກົດວ່າຄອບຄົວຂອງຕົວເອງທຸກຍາກອະ, ອາຫານກະຊິມີຫຍັງລະ ກະສຸບຜັກເນາະ ແມ່ນບໍ່? ແຈ່ວປາແດກປະມານນີ້ແຫຼະ, ຄັນເວົ້າພາສາບ້ານເຮົາກໍໄດ້. ຄູບາອາຈານເພິ່ນກໍມີຄົນໄປຖວາຍຫຼາຍອັນຫຼາຍຢ່າງ, ເພິ່ນກໍບໍ່ສັນຂອງສອງຜົວເມຍນີ້ນະ. ເປັນຫຍັງຄືບໍ່ສັນ? ບໍ່ຖືກປາກເພິ່ນ. ເພິ່ນກໍເລືອກສັນແຕ່ໂຕທີ່ມັນດີ ທີ່ຖືກປາກແມ່ນບໍ່? ຄັນແມ່ນພວກເຮົານີ້ເສຍໃຈບໍ່ແມ່ອອກຕາ? ອຸດສ່າຕື່ນແຕ່ເດິກ ລຸກແຕ່ເຊົ້າ ເຮັດໄປຖວາຍ ແລ້ວບໍ່ກິນຂອງເຮົານີ້ນະ, ບໍ່ສັນຂອງເຮົານີ້ ເປັນຕາຄຽດບໍ່? ກໍຊິເປັນຕາຄຽດເດ້ເນາະ. ແຕ່ວ່າສອງຜົວເມຍນີ້ບໍ່ແມ່ນຈັ່ງຊັ້ນ, ມາປຶກສາກັນ, ເຖົ້າເອີຍ ເປັນຫຍັງນໍ? ເປັນຫຍັງຄູບາອາຈານຄືບໍ່ສັນຂອງຂອງເຮົາ? ວ່າຊັ້ນ. ກະຂອງເຮົາມັນບໍ່ປານີດເດ້, ມັນບໍ່ປານີດ ເພິ່ນກະບໍ່ສັນ. ເຮັດຈັ່ງໃດລະເພິ່ນຊິສັນຂອງເຮົາ? ບໍ່ຄຽດ, ຫາວິທີ. ເມຍກໍເລີຍເວົ້າກັບຜົວວ່າ ເຖົ້າເອີຍ, ເຈົ້າມີລູກສາວຢູ່ບໍ່ແມ່ນຫວາ? ເອົາລູກສາວເຈົ້າຫັ້ນເດ້ໄປຈຳນະ, ໄປຈຳເອົາເງິນມາເຮັດບຸນ ເພິ່ນວ່າ. ຜົວກໍຕົກລົງໄປລົມກັບລູກ, ເອົາລູກໄປຈຳເປັນຄົນໃຊ້ເຂົາ. ຈັ່ງຊິໄປຫາເງິນມາໄຖ່ເອົາ, ໄດ້ເງິນມາ 12 ກະຫາປະນະ, ໄປຊື້ແມ່ງົວໂຕບັກໃຫຍ່ໄດ້ 12 ກະຫາປະນະນີ້ກໍໄດ້. ຊື້ແມ່ງົວມາແລ້ວກະລ້ຽງຢ່າງດີ, ລີດເອົານົມ. ໂອ້ ໄມນີ້ເນາະ. ຕອນເຊົ້າກໍພໍຕອນເຊົ້າເນາະ, ຕອນແລງກໍພໍຕອນແລງຕົວະນີ້ນະ. ບໍ່ແມ່ນຜູ້ເວົ້າຫິວເຂົ້າບໍ່ຊັ້ນ? ກໍໄດ້ແມ່ງົວນົມມາແລ້ວກໍມາລີດ. ເພິ່ນເອີ້ນວ່າປັນຈະໂຄລົດ. ປັນຈະໂຄລົດໝາຍເຖິງນ້ຳທີ່ໄດ້ຈາກງົວຫ້າຢ່າງ: ນົມສົດ, ນົມສົ້ມ, ເນີຍໃສ, ເນີຍຂຸ້ນ, ຍອດເນີຍໃສນັ້ນ, ຍອດເນີຍໃສເນີຍຂຸ້ນນັ້ນ. ໄດ້ມາແລ້ວກໍມາປຸງອາຫານ. ສະໄໝກ່ອນນີ້ ອາຫານປະເພດນີ້ເອີ້ນວ່າອາຫານປານີດ. ຄັນໄດ້ກິນເຂົ້າໃສ່ນົມ, ກິນເຂົ້າໃສ່ນົມສົ້ມ, ກິນເຂົ້າໃສ່ພວກເນີຍໃສເປັນຕົ້ນ ຖືວ່າຂອງປານີດແຫຼະ. ກໍເອົາໄປຖວາຍພະ, ພະກໍບໍລິໂພກ ກໍດີໃຈ. ບາດນີ້ສອງຜົວເມຍນີ້ດີອົກດີໃຈ ຈົນລືມລູກສາວ. ເມຍກໍເລີຍເຕືອນຜົວ, ເຖົ້າເອີຍ, ຢ່າມົວແຕ່ດີໃຈແລະລືມເດີວ່າເຈົ້າເອົາລູກສາວໄປຈຳໄດ໋. ຜົວກໍໄດ້ສະຕິມາ, ຄັນຊັ້ນເດີເຖົ້າ, ໃຫ້ເຈົ້າເຮັດທານຖ້າຂ້ອຍເດີ, ຂ້ອຍຊິໄປຮັບຈ້າງເອົາເງິນມາໄຖ່ເອົາລູກເຮົາ. ກໍເດີນທາງເຂົ້າໄປໃນເມືອງ ເພື່ອທີ່ຈະໄປຊອກຫາເງິນ ໄປຕ່າງເມືອງ. ຄັນປັດຈຸບັນນີ້ກໍຄືບ້ານນອກເຂົ້າໃນເມືອງ. ໂອ້ ເນາະ ຍາຄູເວດ ອັນໄມຍາຄູຢູ່ໃສ? ມາ ມາ ເອົາມາ ເອົາຂອງເຮົາຊະ ໃຫ້ມັນແລ້ວຊະ. ມີຢູ່ ມີມາຢູ່. ໄມນີ້ກໍໄດ້. ຢ້ານແມ່ນຜູ້ເວົ້າຫິວເຂົ້າແທ້ໆນີ້. ຕັ້ງເທິງດຽວ. ຕັ້ງເທິງ. ສອງ ໄດ້ຢູ່ດອກເນາະ. ຮອດໃສແລ້ວມື້ກີ້ນີ້? ເດີນທາງຈາກບ້ານນອກເຂົ້າໃນເມືອງໄປຊອກເງິນເພື່ອມາໄຖ່ລູກ ກໍໄປຊອກຂໍເຮັດວຽກ ຄ້າຍໆກັບບ້ານເຮົາໄປກຸງເທບຊີ້ນະ ໄປເຮັດວຽກຫັ້ນນະ ເດີນທາງກະດົນເນາະ ຈັ່ງຮອດຫັ້ນນະ. ເພິ່ນກໍໄປຮັບຈ້າງອິ້ວອ້ອຍ ອິ້ວອ້ອຍສະໄໝກ່ອນບໍ່ຄືເຮົາເດ້ເນາະ ປັ່ນອ້ອຍໄດ້ເດືອນໜຶ່ງສອງກະຫາປານນັ້ນ. ເຮັດວຽກຢູ່ 6 ເດືອນ ໄດ້ເງິນມາ 12 ກະຫາປານະ. ພໍໄດ້ເງິນມາແລ້ວ ພໍແລ້ວ ພໍໄຖ່ລູກແລ້ວ ເດີນທາງກັບບາດນີ້. ກຳລັງເດີນທາງກັບໄປ ໄປເຫັນພະອົງໜຶ່ງ. ທຳມະດາຄົນທີ່ມີສັດທາ ແມ່ອອກເຕົາ ລັກສະນະຂອງຄົນມີສັດທາມີຫຍັງແດ່ ແມ່ຕູ້ທອງໃບ? ທັດສະນະກາໂມ ສີລະວະຕັງ ສັດທຳມັງ ໂສຕຸມິດສະຕິ ວິເນຍະມັດເຊລະມະລັງ ສະເວສັດໂທຕິ ວຸດຈະຕິ. ບຸກຄົນໃດປາດຖະໜາເຫັນຜູ້ມີສີນ ມີຄວາມປະສົງຢາກຟັງພະສັດທຳ ຊຳລະມົນທິນຄືຄວາມຂີ້ຖີ່ເສຍໄດ້ແລ້ວ ເຮົາຕະຖາຄົດເອີ້ນບຸກຄົນນີ້ວ່າມີສັດທາ. ຄົນທີ່ມີສັດທາເຂົາຕ້ອງປາດຖະໜາເຫັນຜູ້ມີສີນ ຍິນດີໃນການຟັງທຳ ແລະ ປາສະຈາກຄວາມຂີ້ຖີ່. ປາກົດວ່າພໍ່ອອກນີ້ພໍເຫັນພະເທົ່ານັ້ນນະ ບໍ່ເຫັນມາຫຼາຍເດືອນແລ້ວ ບໍ່ເຫັນພະນີ້ນະ ຮັບຈ້າງໝູ່ງົກໆຢູ່ໃນເຮືອນພຸ້ນ ກ່ອນຈະໄດ້ເງິນໝູ່ນີ້ນະ ບໍ່ເຫັນຮອດພະສົງອົງຄະເຈົ້າມາ 6 ເດືອນແລ້ວ. ກໍເລີຍເຂົ້າໄປກາບ ອາຈານຊິໄປໃສຂະນ້ອຍ? ອາດຕະມາຊິໄປຟັງທຳຢູ່ວັດພຸ້ນພໍ່ອອກ. ໄດ້ຍິນຄຳວ່າຟັງທຳມາ ຄົນມີສັດທາເນາະ ໃຫ້ຂະນ້ອຍຂໍໄປແດ່ທ້ອນ ວ່າຊັ້ນ. ໄປນຳກັນ. ກະຍ່າງໄປແຕ່ເຊົ້າ ສວຍເຂົ້າ ສວຍເຂົ້າເລີຍເນາະ 9 ໂມງ 10 ໂມງ. ອາຈານໄດ້ອາຫານແລ້ວບໍ່ຂະນ້ອຍ? ຍັງເດ້ພໍ່ອອກ. ຄັນຊັ້ນອາຈານຖ້າຂະນ້ອຍຢູ່ຮົ່ມໄມ້ນີ້ຊະ. ຖ້າຂະນ້ອຍຢູ່ຮົ່ມໄມ້ນີ້ ຂະນ້ອຍຊິໄປຫາອາຫານມາຖວາຍ. ເພິ່ນກໍໄປລັດທາງຢູ່ກະຊອກບໍ່ເຫັນໃຜເນາະ. ມີຄົນເດີນທາງຜູ້ໜຶ່ງກຳລັງຈະເດີນທາງ ເຂົາກໍຈະຕຽມເຂົ້າໄປກິນນຳທາງຫັ້ນນະ. ເພິ່ນກໍເລີຍໄປລັດເຂົາ. ພໍ່ອາວເອີຍ ເຈົ້າມີອາຫານບໍ່? ມີເຂົ້າມີນ້ຳບໍ່? ໃຫ້ຂ້ອຍຂໍຊື້ແດ່ ຂ້ອຍຊິໃຫ້ 1 ກະຫາປານະ. 1 ກະຫາປານະນີ້ນະ ຄັນປັດຈຸບັນນີ້ນະ ທຽບໄດ້ປະມານ 5,000 ບາດ. ເຂົ້າຄາບດຽວ ອັນ ມັນບໍ່ພໍອີ່ຫຍັງ ຂໍຊື້ 5,000 ບາດ. ປາໂທ້ ບໍ່ ຂ້ອຍຈະບໍ່ຂາຍ ຂ້ອຍຈະຂາຍແພງກວ່ານີ້. ຂ້ອຍບໍ່ເອົາ 1 ກະຫາປານະນະ 5,000 ບາດນີ້ນະ ໃຫ້ 2 ກະຫາປານະ 2 ກໍບໍ່ເອົາ 3 ກໍບໍ່ເອົາ ໄລ່ໄປໝົດກໍບໍ່ເອົາ. ຂ້ອຍໃຫ້ເຈົ້າໝົດ 12 ກະຫາປານະນີ້ໄປ. ຄັນຂ້ອຍມີເປັນພັນກະຫາປານະ ມື້ນີ້ຂ້ອຍກໍຈະໃຫ້ເຈົ້າ. ພໍ່ອາວເອີຍ ເຂົ້ານີ້ຂ້ອຍບໍ່ໄດ້ເອົາໄປກິນເອງ. ຂ້ອຍຈະເອົາໄປຖວາຍທານແກ່ພະພິກຂຸອົງໜຶ່ງ. ເຈົ້າກໍຈະໄດ້ບຸນນຳຂ້ອຍນຳ ວ່າຊັ້ນ. ຈັ່ງຍອມ ພໍ່ອອກນັ້ນກໍໄດ້. ເອົາ ຄັນຊັ້ນເອົາໄປ ໄດ້ເງິນໄປ 12 ກະຫາປານະ. ລາວໄດ້ອາຫານໄປແລ້ວກໍໄປກາບພະ. ອາຈານ ຂໍບາດແດ່ຂະໜ້ອຍ. ພະເພິ່ນກໍເອົາບາດເດອອກມາ. ລາວກໍເຄຍອາຫານລົງດ້ວຍຄວາມເຄົາລົບ. ເຄຍອາຫານລົງເຄິ່ງໜຶ່ງ. ພະກໍເຂົ້າໃຈເນາະ ຊິມາກິນຜູ້ດຽວໄດ້ຈັ່ງໃດ ອາຫານສ່ຳນີ້ກໍຕ້ອງແບ່ງກັນຫັ້ນນະ. ກໍເລີຍບອກວ່າ ພໍແລ້ວ ພໍແລ້ວ ພໍ່ອອກ ອາດຕະມາພໍແລ້ວ. ອາຈານ ອາຈານຢ່າອະນຸເຄາະຂ້ານ້ອຍໃນຊາດນີ້ ໃຫ້ອາຈານອະນຸເຄາະຂ້ານ້ອຍໃນຊາດໜ້າຂ້ານ້ອຍ. ເປັນຫຍັງລາວຈຶ່ງບອກວ່າຈັ່ງຊັ້ນ? ຄັນອາຈານແບ່ງອາຫານໃຫ້ຂ້ານ້ອຍກິນ ຂ້ານ້ອຍກໍຈະບໍ່ພໍອີ່ມທ້ອງດອກມື້ນີ້ ກໍຊິພໍແຕ່ຢູ່ທ້ອງໜ້ອຍໜຶ່ງ ແລະ ຢ່າງຫຼາຍກໍຢູ່ໄດ້ 7 ມື້ ແລະ ຂ້ານ້ອຍກໍຕາຍ ຖ້າບໍ່ມີອາຫານໃໝ່. ແຕ່ອາຈານຮັບທານຂອງຂ້ານ້ອຍໃຫ້ໝົດ ມັນຈະເປັນປັດໄຈໃຫ້ອັດຕະພາບຕໍ່ໆໄປ ຂ້ານ້ອຍຈະບໍ່ອຶດບໍ່ຫິວໃນສັງສາລະວັດອັນນີ້ ວ່າຊັ້ນ. ອາຈານຈົ່ງອະນຸເຄາະຂ້ານ້ອຍໃນຊາດໜ້າ ຢ່າອະນຸເຄາະຂ້ານ້ອຍຊາດນີ້ເລີຍ. ພະກໍຮັບໝົດ ຮັບໝົດແລ້ວກໍສັນໄປ ສັນອີ່ມແລ້ວ ແລ້ວກໍກອງນ້ຳມາຖວາຍ. ອາຈານຮູ້ບໍ່ວ່າ ເຂົ້າຄາບນີ້ນີ້ນະ ຂ້ານ້ອຍນີ້ເອົາລູກຂ້ານ້ອຍນີ້ໄປຈຳນຳເຂົາເຈົ້າໄວ້ ໄດ້ເງິນມາ 12 ກະຫາປານະ ມາຊື້ແມ່ງົວແລ້ວໄປເຮັດບຸນ ໄປບີບເອົານົມງົວໄປເຮັດບຸນຊຸມື້ຊຸມື້. ຂ້ານ້ອຍມາຮັບຈ້າງເຂົາ 6 ເດືອນແລ້ວ ໄດ້ເງິນ 12 ກະຫາປານະ ເພື່ອຈະໄປໄຖ່ເອົາລູກຂ້ານ້ອຍ. ແຕ່ມື້ນີ້ຂ້ານ້ອຍສະຫຼະຊັບທີ່ມີໃນຂ້ານ້ອຍທັງໝົດ ຊື້ອາຫານຄາບນີ້ມາຖວາຍທ່ານພະອາຈານ. ຂໍທ່ານພະອາຈານຈົ່ງຢ່າປະໝາດເຖີດຂ້ານ້ອຍ. ໂອ້ ຄັນແມ່ນອາດຕະມານີ້ກໍຊິຟ້າວຈົກຄໍອອກແລ້ວນີ້ນະ ມັນກິນບໍ່ລົງເນາະ ແມ່ນບໍ່? ຄັນຕອນບໍ່ທັນກິນ ເພິ່ນກໍຄືຊິບໍ່ກິນດອກ ອົງນັ້ນຫັ້ນນະ. ເພິ່ນຮູ້ສຶກວ່າເຂົາບໍ່ແມ່ນພີ່ນ້ອງເຮົາເລີຍ ນັບເຊື້ອບໍ່ເຖິງກັນເລີຍ ບໍ່ໄດ້ຢາກໃຫ້ໄດ້ໄຮ່ນາຕາກ້າອີ່ຫຍັງຈາກເຮົາ ແຕ່ເຂົາຕ້ອງການບຸນ ຄິດວ່າເຮົານີ້ນະຈະເປັນໂຕບຸນໃຫ້ເຂົາ ໃຫ້ເຂົາໄດ້ບຸນ. ຕັດສິນໃຈ ບອກລະ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ຂ້ອຍຊິບໍ່ກິນເຂົ້າຂອງຄົນອື່ນອີກ ຕາຍກະຢ່າ ນອກຈາກຈະບັນລຸອະລະຫັນ. ຕັ້ງໃຈພາກັນໄປບັດນີ້ ສັນເຂົ້າແລ້ວກໍພາກັນໄປ ໄປຮອດວັດແຫ່ງໜຶ່ງ ຕຽມຈະໄປຟັງທຳ ຟັງທຳແລ້ວຮຽບຮ້ອຍ ເຂົ້າສູ່ຫ້ອງ ຈະເລີນສະມະນະທຳຢ່າງດຽວ ແມ່ຕູ້ 7 ມື້ ບໍ່ກິນເຂົ້າອີກເລີຍ ບັນລຸເປັນພະອະລະຫັນເນາະ. ຫຼັງຈາກບັນລຸເປັນພະອະລະຫັນແລ້ວ ປະກາດຕີລະຄັງ ປະກາດເລີຍ ຜູ້ໃດສົງໄສໃນມັກໃນຜົນໃຫ້ມາຖາມຂ້ອຍເດີ. ແຕ່ວ່າດ້ວຍຄວາມທີ່ບໍ່ໄດ້ບໍລິໂພກ ຕັດອາຫານມາ 7 ມື້ແລ້ວນະ ຕາຍໄປໂຕເອງ ຕາຍໃນມື້ທີ 7 ນະ ບໍ່ໄດ້ສັນອາຫານເດ້ ສຸດທ້າຍຕາຍເນາະ. ເປັນອັນວ່າພໍ່ອອກນີ້ນະ ໄດ້ໃຫ້ທານກັບພະອະລະຫັດຕະມັກ ອະລະຫັດຕະຜົນນຳ ນັບຕັ້ງແຕ່ໂສດາປັດຕິມັກ ໂສດາປັດຕິຜົນ ຈົນຮອດອະລະຫັດຕະມັກ ອະລະຫັດຕະຜົນ ລາວໄດ້ໃຫ້ທານແບບນີ້. ສຸດທ້າຍແລ້ວພະລາຊາໄດ້ຍິນຂ່າວເລື່ອງລາວຂອງລາວ ກະມອບຊັບສົມບັດໃຫ້ລາວນຳ ຊາປະນະກິດພະອະລະຫັນອົງນັ້ນ. ທີ່ອາດຕະມານຳເລື່ອງລາວເຫຼົ່ານີ້ມາເວົ້າສູ່ຟັງວ່າ ເປັນຫຍັງອາດຕະມາຈຶ່ງບອກວ່າ ຄົນເຮັດບຸນສຸນທໍລະທານບໍ່ແມ່ນຄົນມີເງິນ ຄົນມີສັດທາ. ເຫັນບໍ່? ພໍ່ນີ້ເປັນຕົວຢ່າງໃຫ້ເຮົາຮູ້ເລີຍວ່າລາວບໍ່ມີເງິນ ໝົດເຮືອນກໍບໍ່ມີເງິນພໍກະຫາປານະໜຶ່ງ ຮັບຈ້າງເຂົາກິນ ຢູ່ໄປເປັນມື້ໆ ເກັບຜັກຫັກຫຍ້າກິນ ແຕ່ສຸດທ້າຍແລ້ວ ສັດທາມັນເກີດຂຶ້ນ ເອົາຮອດລູກໄປຈຳ ແມ່ນບໍ່? ເອົາລູກໄປຈຳ ໄດ້ແມ່ງົວມາແລ້ວ ກໍໃຫ້ທານຢູ່ຫັ້ນແຫຼະ ບໍ່ຄິດວ່າຈະຂາຍຈະຫຍັງເລີຍ ກໍລີດເອົາມາໃຫ້ທານຢູ່ຫັ້ນແຫຼະ. ໄປຮັບຈ້າງມາ ໄດ້ເງິນມາຈະໄປໄຖ່ເອົາລູກ ແມ້ແຕ່ຊີວິດຂອງລູກກໍຍັງບໍ່ຄຳນຶງເຖິງ. ຕໍ່ໃຫ້ຕ້ອງກັບໄປເຮັດວຽກຄືນອີກ 6 ເດືອນກະຢ່າ ຂໍໃຫ້ໄດ້ຖວາຍທານຄາບນີ້. ເບິ່ງດູນີ້ ຄົນມີສັດທາເປັນແບບນີ້. ອາດຕະມາວ່າປາກຫຼາຍນີ້ຄືຄົນມີເງິນຫຼາຍຢູ່ເດ້ ແຕ່ວ່າຄົນຈະມີສັດທາມີບໍ່ ອີກເລື່ອງໜຶ່ງເນາະ ແມ່ນບໍ່? ສະນັ້ນ ຄົນມີສັດທາຈຶ່ງເຮັດໄດ້. ມື້ນີ້ກໍຕ້ອງຍອມຮັບວ່າ ເຈົ້າພາບເຈົ້າສັດທານີ້ມີສັດທາດີ ຈຶ່ງເດີນທາງມາຫຼາຍຮ້ອຍກິໂລແມ່ນບໍ່ ມາຮອດນີ້ ແລ້ວກະໄດ້ມາຊັກຊວນອ້ອນຕ້ານຍາດຕິທຳທາງນີ້ໃຫ້ໄດ້ຂົນຂວາຍຈະເລີນກຸສົນນຳກັນ. ອັນນີ້ກໍໜ້າອະນຸໂມທະນາເນາະ. ເປັນຫຍັງເພິ່ນຈຶ່ງເຮັດໄດ້ຂະໜາດນີ້ລະ? ເພາະອາໄສການໄດ້ຍິນໄດ້ຟັງທຳແລ້ວ ຄວາມເຫຼື້ອມໃສມັນເກີດຂຶ້ນ. ເຫຼື້ອມໃສໃນພະພຸດທະເຈົ້າ, ເຫຼື້ອມໃສໃນພະທຳ, ເຫຼື້ອມໃສໃນພະສົງນັ້ນແຫຼະ ຈຶ່ງສາມາດເຮັດໄດ້. ອາດຕະມາກໍເລີຍສວດຄາຖາເມື່ອກີ້ນີ້ໃຫ້ຟັງວ່າ ອັກຂະໂຕເວປະສັນນານັງ ອັກຂັງທຳມັງວິຊານະຕັງ ອັກເຄພຸດເທປະສັນນານັງ ທັກຂິເນເຍອະນຸດຕະເຣ ເປັນຕົ້ນ. ຄາຖານີ້ມີປາກົດຢູ່ໃນຄຳພີອັງຄຸດຕະລະນິກາຍ ຈະຕຸກກະນິບາດ. ພະສຳມາສຳພຸດທະເຈົ້າເຄີຍຕັດກັບພິກຂຸທັງຫຼາຍແບບນີ້ວ່າ ພິກຂຸທັງຫຼາຍ, ຄວາມເຫຼື້ອມໃສໃນວັດຖຸອັນເລີດສີ່ປະການນີ້. ສີ່ປະການມີຫຍັງແດ່? ພິກຂຸທັງຫຼາຍ, ໃນບັນດາສັດທັງຫຼາຍໃນໂລກນີ້, ບໍ່ວ່າຈະເປັນສັດສອງເທົ້າກໍຕາມ, ສັດສີ່ເທົ້າກໍຕາມ, ສັດມີຫຼາຍເທົ້າກໍຕາມ, ສັດບໍ່ມີເທົ້າກໍຕາມ, ສັດມີຮູບກໍຕາມ, ສັດບໍ່ມີຮູບກໍຕາມ, ສັດມີສັນຍາກໍຕາມ, ບໍ່ມີສັນຍາກໍຕາມ, ສັດມີສັນຍາກໍບໍ່ແມ່ນ, ບໍ່ມີສັນຍາກໍບໍ່ແມ່ນກໍຕາມ, ພະອະລະຫັນຕະສຳມາສຳພຸດທະເຈົ້າເປັນເລີດທີ່ສຸດໃນໂລກ. ບຸກຄົນໃດກໍຕາມໄດ້ຄວາມເຫຼື້ອມໃສໃນພະພຸດທະເຈົ້າຜູ້ເລີດ, ຜົນອັນເລີດຍ່ອມປາກົດແກ່ເຂົາ. ພະພຸດທະເຈົ້າບອກແບບນີ້ເດ້, ຄັນເຈົ້າໄດ້ຄວາມເຫຼື້ອມໃສໃນພະພຸດທະເຈົ້າຜູ້ເລີດກວ່າສັດທັງປວງ, ເຈົ້າຈະໄດ້ຜົນອັນເລີດ. ຍັງບໍ່ໄດ້ເຮັດຫຍັງເລີຍ ແມ່ພຽນເອີຍ, ແຄ່ມີຄວາມເຫຼື້ອມໃສໃນພະພຸດທະເຈົ້າຜູ້ເລີດ. ພະພຸດທະເຈົ້າບອກວ່າສັດສອງເທົ້າ, ແມ່ນຜູ້ໃດສັດສອງເທົ້າ? ພວກເຮົານີ້ແຫຼະ. ແມ້ແຕ່ເປັດ ແຕ່ໄກ່ ແຕ່ນົກ ຫົງ ເປັນຕົ້ນກະສອງເທົ້າ ແມ່ນບໍ່? ສັດສີ່ເທົ້ານີ້ລະ ພວກຊ້າງ ພວກມ້າ ພວກງົວ ພວກຄວາຍ. ສັດບໍ່ມີເທົ້າເດ້ ພວກປາ ພວກງູ. ສັດມີເທົ້າຫຼາຍເດ້ ພວກຂີ້ເຂັບເປັນຕົ້ນ ແມ່ນບໍ່? ອັນນີ້ເວົ້າເລື່ອງທ້າວຂຶ້ນມາ. ສັດມີຮູບເດລະ? ພວກເຮົາທັງໝົດນີ້ມີຮູບ. ສັດໃນອະບາຍະພູມສີ່ ກາມາວະຈອນ ຮູປາວະຈອນມີຮູບ. ບໍ່ມີຮູບແມ່ນໃຜບໍ່ມີຮູບ? ອະຮູປາວະຈອນພົມສີ່ຊັ້ນ ອາກາສານັນຈາຍະຕະນະ ວິນຍານັນຈາຍະຕະນະ ອາກິນຈັນຍາຍະຕະນະ ແລະ ເນວະສັນຍານາສັນຍາຍະຕະນະ ເຂົາເອີ້ນວ່າພະວັກຄະພົມ. ພວກພົມເຫຼົ່ານັ້ນບໍ່ມີຮູບ. ສັດມີສັນຍາ ເຮົານີ້ມີສັນຍາບໍ່? ເຮົານີ້ມີເນາະ. ສັດບໍ່ມີສັນຍາແມ່ນໃຜ? ອະສັນຍີສັດ ຫຼື ອະສັນຍະສັດຕະພົມ. ສັດມີສັນຍາກໍບໍ່ແມ່ນ ບໍ່ມີສັນຍາກໍບໍ່ແມ່ນ ແມ່ນໃຜ? ພວກເນວະສັນຍານາສັນຍາຍະຕະນະພົມນັ້ນແຫຼະ. ໃນບັນດາສັດທີ່ມີໃນໂລກນີ້ ທີ່ເປັນສິ່ງທີ່ມີຊີວິດໃນໂລກນີ້ ທີ່ມີຈິດມີໃຈໃນໂລກນີ້ ພະພຸດທະເຈົ້າເລີດທີ່ສຸດໃນໂລກ. ບໍ່ມີຜູ້ໃດເລີດທໍ່ພະພຸດທະເຈົ້າ. ຜູ້ໃດກໍຕາມມີຄວາມເຫຼື້ອມໃສໃນພະພຸດທະເຈົ້າຜູ້ເລີດ, ຜົນອັນເລີດຍ່ອມປາກົດແກ່ເຂົາ. ແມ່ນຫຍັງລະຜົນອັນເລີດ? ອັກຄະ, ອັກຄະແປເປັນຍອດ, ເຮົາລະແປວ່າເລີດ, ແປວ່າຍອດເນາະ. ພະອົງຕັດຕໍ່ໄປວ່າ ພິກຂຸທັງຫຼາຍ, ໃນບັນດາສັງຄະຕະທຳທັງຫຼາຍ, ອະລິຍະມັກອັນປະກອບດ້ວຍອົງແປດເປັນເລີດທີ່ສຸດໃນໂລກ. ບຸກຄົນໃດກໍຕາມໄດ້ຄວາມເຫຼື້ອມໃສໃນອະລິຍະມັກອັນປະກອບດ້ວຍອົງແປດອັນເລີດນັ້ນ, ຜົນອັນເລີດຍ່ອມປາກົດແກ່ເຂົາ, ຍ່ອມມີແກ່ເຂົາ. ເພິ່ນບອກວ່າສັງຄະຕະທຳ ແປວ່າຫຍັງ? ສັງຄະຕະທຳ ທຳທີ່ຖືກປັດໄຈປຸງແຕ່ງ ໄດ້ແກ່ຂັນຫ້າ. ຂັນຫ້ານີ້ນະ ອະລິຍະມັກມີອົງແປດເລີດທີ່ສຸດ. ສະແດງວ່າອະລິຍະມັກມີອົງແປດກໍເປັນສັງຄະຕະ ຖືກປັດໄຈປຸງແຕ່ງ. ເຖິງແມ່ນວ່າອະລິຍະມັກຖືກປັດໄຈປຸງແຕ່ງ, ແຕ່ເປັນປັດໄຈໃຫ້ຮູ້ແຈ້ງອະສັງຄະຕະທີ່ບໍ່ມີປັດໄຈປຸງແຕ່ງນັ້ນ. ເພິ່ນກໍເລີຍບອກວ່າ ອະລິຍະມັກອັນປະກອບດ້ວຍອົງແປດ ມີສຳມາທິດຖິເປັນຕົ້ນນີ້ນະ ເລີດທີ່ສຸດໃນໂລກເດ້. ຄັນເຈົ້າເຫຼື້ອມໃສໃນອະລິຍະມັກອັນປະກອບດ້ວຍອົງແປດນີ້ ຜົນອັນເລີດຍ່ອມປາກົດແກ່ເຈົ້າ. ມີບໍ່ເຮົາ ເປັນຕູ້ໃບ? ມີບາງເທື່ອ ຕອນບໍ່ຢາກຮ້າຍ. ຄັນຢາກຮ້າຍກໍລືມເໝິດ ອະລິຍະມົງອະລິຍະມັກນີ້ນະ. ດຶກຄ້ອນໃສ່ແມວເສີຍຢູ່ຫັ້ນວ່າ ແມວໄປຂີ້ໃສ່ກຸຕິເນາະ ແມ່ຕູ້ເນາະ. ໝົດເລີຍ ອະລິຍະມັກມີອົງແປດ ຄວາມເຫຼື້ອມໃສຫາຍກ້ຽງ ລືມອະລິຍະມັກຕອນນັ້ນເນາະ. ແຕ່ຜູ້ໃດມີຄວາມເຫຼື້ອມໃສໃນອະລິຍະມັກອັນເລີດນີ້ນະ ຜົນອັນເລີດກະຍ່ອມປາກົດແກ່ບຸກຄົນນັ້ນ. ພະຜູ້ມີພະພາກເຈົ້າຕັດຕໍ່ໄປວ່າ ພິກຂຸທັງຫຼາຍ, ໃນບັນດາທຳໃນໂລກນີ້ ຈະເປັນສັງຄະຕະທຳກໍຕາມ, ອະສັງຄະຕະທຳກໍຕາມ, ວິລາຄະທຳເປັນເລີດທີ່ສຸດໃນໂລກ. ວິລາຄະທຳຄືຫຍັງລະ? ທຳທີ່ກຳຈັດຄວາມເມົາ, ບຳບັດຄວາມກະຫາຍ, ຖອນອາໄລ, ຕັດວັດຕະ, ສິ້ນຕັນຫາ, ຄາຍກຳໜັດ, ເປັນທຳທີ່ດັບ ຄືພະນິບພານ. ພິກຂຸທັງຫຼາຍ, ບຸກຄົນໃດກໍຕາມ ໄດ້ຄວາມເຫຼື້ອມໃສໃນວິລາຄະທຳ ຄືພະນິບພານນັ້ນ ອັນເລີດນັ້ນ, ຜົນອັນເລີດກໍຍ່ອມປາກົດແກ່ເຂົາເຊັ່ນກັນ. ທຳໃນໂລກນີ້ມີສອງປະການເດີ້. ໜຶ່ງຄືສັງຄະຕະທຳ, ສອງຄືອະສັງຄະຕະທຳ. ສັງຄະຕະທຳຄືຫຍັງລະ? ເວົ້າໃຫ້ຟັງມື້ກີ້ແຫຼະ, ຂັນຫ້າຖືກປັດໄຈປຸງແຕ່ງ. ອະສັງຄະຕະທຳເດ? ອະສັງຄະຕະທຳກໍຄືນິບພານ ບໍ່ມີປັດໄຈປຸງແຕ່ງ. ແຕ່ວ່າທຳທັງສອງປະການ ເຖິງມັກຈະເລີດແລ້ວກໍຕາມ, ນິບພານພະອົງຕັດວ່າເລີດທີ່ສຸດ, ເລີດກ່ອນມັກອີກນະ. ເພາະມັກຫັ້ນນະ ຈະເລີນເພື່ອຫຍັງ? ເພື່ອໃຫ້ຮູ້ແຈ້ງນິບພານ. ນິບພານນີ້ມີຫຼາຍຊື່, ມັດທະນິມມັດທະໂນກໍມີ, ປິປາສາວິນະໂຍກໍມີ, ອາລະຍະສະມຸກຂາໂຕກໍມີ, ຕັນຫັກຂະໂຍກໍມີ, ນິໂຣໂທກໍມີ, ວິລາໂຄກໍມີ, ນິບພານັງກໍມີ, ແລ້ວແຕ່ພຸດທະເຈົ້າທີ່ໃສ່. ບາງສູດໃສ່ຕົວດຽວ, ບາງສູດໃສ່ຫຼາຍໂຕ, ແຕ່ຄວາມໝາຍກໍຄືນິບພານນັ້ນເອງເນາະ. ມີຜູ້ໃດບໍ່ປາດຖະໜານິບພານມື້ກີ້ນີ້? ອາດຕະມາວ່າໄດ້ເວົ້າໄປນຳແມ່ອອກເຕົ່າແລ້ວມື້ກີ້ນີ້ເນາະ. ຂໍບຸນນີ້ຈົ່ງເປັນປັດໄຈແກ່ພະນິບພານ. ຮູ້ແລ້ວບໍ່ລະ ນິບພານເປັນແນວໃດ? ແມ່ຕູ້ໜຶ່ງ ຕອນອາດຕະມາມາຈຳພັນສາຢູ່ລາວໃໝ່ໆ ພັນສາແລກເລີຍ ໄປຈຳຢູ່ບ້ານຈຸ້ມຫັ້ນແຫຼະ ເວົ້າເລື່ອງນິບພານ ເພິ່ນກໍຖວາຍທານແບບພວກແມ່ອອກເວົ້າມື້ກີ້ນີ້ແຫຼະ ນິບພານັງປະລະມັງສຸຂັງ ນິບພານະປັດຈະໂຍໂຫຕຸ ເພິ່ນວ່າ ຖວາຍອາຫານມາ ອາດຕະມາກໍຕັກອາຫານອີ່ຫຍັງຮຽບຮ້ອຍ ກໍຖາມ ແມ່ຕູ້ ປາດຖະໜານິບພານບໍ່ຫັ້ນນະ ເຮັດບຸນນະ? ໂດຍ ປາດຖະໜານິບພານ. ຮູ້ແລ້ວບໍ່ ນິບພານເປັນຈັ່ງໃດ? ບໍ່ຈັກຂ້ານ້ອຍ ເພິ່ນວ່າ. ອ້າຍ ບໍ່ຈັກນິບພານ ແຕ່ຢາກໃຫ້ເຖິງນິບພານໄດ້ແນວໃດ? ກໍເລີຍຖາມເພິ່ນ ອາດຕະມາຊິຖາມເດີແມ່ຕູ້ເດີ ຄັນວ່າຢາກໄປນິບພານນີ້ນະ ຕ້ອງຮູ້ນິບພານກ່ອນໃດ໋. ນິບພານເປັນຈັ່ງໃດ? ບໍ່ຮູ້. ຢາກຮູ້ບໍ່? ຢາກຮູ້ ວ່າຊັ້ນ. ແມ່ຕູ້ ນິບພານນີ້ບໍ່ມີຕາ ແມ່ຕູ້ຈະບໍ່ໄດ້ເຫັນຮູບ ເຫັນລູກເຫັນຫຼານເລີຍເດ້. ນິບພານບໍ່ມີຫູ ຈະບໍ່ໄດ້ຟັງສຽງຜູ້ໃດແລ້ວ. ນິບພານບໍ່ມີດັງ ບໍ່ໄດ້ດົມກິ່ນອີ່ຫຍັງແລ້ວ. ນິບພານບໍ່ມີລີ້ນ ບໍ່ໄດ້ຊິມລົດຊາດອີ່ຫຍັງ. ນິບພານບໍ່ມີຮ່າງກາຍແລ້ວ ບໍ່ໄດ້ສຳຜັດຖືກຕ້ອງອີ່ຫຍັງ ແລະ ນິບພານບໍ່ມີໃຈ ຈະບໍ່ຮູ້ສຶກອີ່ຫຍັງອີກແລ້ວ. ຢາກໄປບໍ່ລະແມ່ຕູ້ນິບພານ? ບໍ່ ຂ້ານ້ອຍບໍ່ໄປແລ້ວແບບນີ້ນະ ເພິ່ນວ່າ. ບໍ່ໄປແລ້ວນິບພານນີ້ນະ ວ່າຊັ້ນ. ເພິ່ນເຂົ້າໃຈວ່ານິບພານເປັນເມືອງແກ້ວເມືອງສະຫວັນ ໄປຢູ່ແລ້ວມີຄວາມສຸກໂດຍສ່ວນດຽວ. ບໍ່ແມ່ນ. ນິບພານກໍຄືຄວາມດັບອາສະວະກິເລດ. ເມື່ອອາສະວະກິເລດຕັນຫາຖືກດັບແລ້ວ ຕາກໍບໍ່ມີ ຫູກໍບໍ່ມີ ດັງ ລີ້ນ ກາຍ ໃຈບໍ່ມີ ມັນກໍບໍ່ຕ້ອງທຸກເພາະຕາ ເພາະຫູ ເພາະດັງ ເພາະລີ້ນ ເພາະກາຍ ເພາະໃຈນີ້. ທີ່ເຮົາທຸກຊຸມື້ນີ້ ເຮົາທຸກຍ້ອນຫຍັງ? ຍ້ອນຕານີ້ແຫຼະ. ໄດ້ເຫັນສິ່ງທີ່ບໍ່ມັກກໍທຸກແມ່ນບໍ່ພວກລະ? ຢາກເຫັນສິ່ງທີ່ມັກບໍ່ໄດ້ເຫັນເດ້ ໂອ້ຍ ທຸກອີກແຫຼະ. ໄດ້ຟັງສຽງທີ່ບໍ່ມັກ ທຸກ. ຢາກຟັງສຽງທີ່ມັກບໍ່ໄດ້ຟັງ ທຸກ. ທັງດັງຄືກັນເນາະ ຢາກດົມກິ່ນທີ່ມັກບໍ່ໄດ້ດົມກໍທຸກ ໄດ້ດົມກິ່ນທີ່ບໍ່ມັກກໍທຸກ ທາງລີ້ນ ທາງກາຍ ທາງໃຈ. ໂອ້ຍ ສະແດງວ່າຄວາມທຸກມັນບໍ່ໄດ້ຢູ່ບ່ອນອື່ນນີ້ນະ ມັນຢູ່ຕາ ຫູ ດັງ ລີ້ນ ກາຍ ໃຈ. ຍັງຢາກມີອີກບໍ່ລະຕານີ້ນະ? ຍັງຢາກມີອີກຢູ່ບໍ່? ຊິເປັນໂລກຕາເດ້ ບອກຫຼານເດ້ ມີຕາມັນຊິເປັນໂລກຕາພ້ອມ. ມີອີ່ຫຍັງມັນຊິເປັນໂລກອັນນັ້ນ? ມີຂາກໍເປັນໂລກຂາຢູ່ນີ້ແຫຼະ. ອັນຊັ້ນນິບພານນີ້ແຫຼະເລີດທີ່ສຸດ ເພາະມາດັບພວກນີ້ ດັບຕັນຫາອັນຍິນດີໃນຮູບ ສຽງ ກິ່ນ ລົດ ສຳຜັດ ເປັນຕົ້ນນີ້. ເມື່ອດັບຕັນຫາແລ້ວ ມັນກໍບໍ່ສ້າງຕາ ຫູ ດັງ ລີ້ນ ກາຍ ໃຈໃຫ້ເຮົາ. ເມື່ອເຮົາບໍ່ມີຕາ ຫູ ດັງ ລີ້ນ ກາຍ ໃຈ ພວກເຮົາກໍບໍ່ຕ້ອງທຸກ. ຄັນຊັ້ນເຮົາເລີຍບອກວ່າ ນິບພານັງປະລະມັງສຸຂັງ. ນິບພານະແປວ່າຫຍັງ? ນິບພານະນີ້ ນິບພານະແປວ່າຄວາມດັບ ທຳອັນເປັນເຄື່ອງດັບ. ດັບຫຍັງ? ດັບກິເລດ. ເມື່ອດັບກິເລດແລ້ວຂັນຫ້າຖືກດັບ. ຫຼືແປອີກຢ່າງໜຶ່ງກໍຄືທຳທີ່ອອກ. ອອກຈາກຫຍັງ? ອອກຈາກຄຸກ. ເຮົານີ້ຖືກຂັງດຽວນີ້ ຂັງຢູ່ໃນຄຸກຄືສັງສາລະວັດນີ້ ໃຫ້ເຮົາວຽນຕາຍ ວຽນເກີດ ວຽນຕາຍ ວຽນເກີດຢູ່ນີ້ ເຮົາຈຶ່ງຊື່ວ່າຜູ້ກຳລັງຖືກຂັງຢູ່ໃນຄຸກຄືສັງສາລະວັດ. ນິບພານນີ້ແປວ່າທຳທີ່ນຳອອກໄປ ອອກຈາກທຸກຄືກົງຂັງນີ້. ຄັນຜູ້ໃດກໍຕາມ ເຖິງຍັງບໍ່ໄດ້ບັນລຸເຖິງມັກຜົນນິບພານເລີຍ ໄດ້ຄວາມເຫຼື້ອມໃສໃນທຳອັນເລີດນີ້ ເຫຼື້ອມໃສໃນພະນິບພານອັນເລີດນີ້ ນຶກເຖິງນິບພານຢູ່ເລື້ອຍໆນີ້ ບຸກຄົນນັ້ນຍ່ອມໄດ້ຜົນອັນເລີດ. ພະຜູ້ມີພະພາກເຈົ້າຕັດຕໍ່ໄປວ່າ ພິກຂຸທັງຫຼາຍ ໃນບັນດາໝູ່ກໍຕາມ ຄະນະກໍຕາມ ສົງສາວົກຂອງພະສຳມາສຳພຸດທະເຈົ້າ ເປັນເລີດທີ່ສຸດໃນໂລກ. ສົງສາວົກຂອງພະພຸດທະເຈົ້າຄືໃຜ? ຄືຄູສີ່ຄູ່ ບຸລຸດແປດບຸກຄົນ. ພວກເຮົາສວດມົນປະຈຳແມ່ນບໍ່? ຈັດຕາລິ ອະລິຍະ ຂໍອະໄພ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ. ຍຸຄານິແປວ່າຄູ່ ຄູ່ແຫ່ງບຸລຸດສີ່ຄູ່ ນັບຮຽງໂຕບຸລຸດໄດ້ແປດບຸລຸດ. ໂສດາບັນກໍມີໂສດາປັດຕິມັກ ໂສດາປັດຕິຜົນ. ສະກະທາຄາມີກໍສະກະທາຄາມີມັກ ສະກະທາຄາມີຜົນ. ອະນາຄາມີກໍອະນາຄາມີມັກ ອະນາຄາມີຜົນ. ອະລະຫັນກໍອະລະຫັດຕະມັກ ອະລະຫັດຕະຜົນ. ຫາກບຸກຄົນໃດໄດ້ຄວາມເຫຼື້ອມໃສໃນພະສົງຜູ້ເລີດ, ຜົນອັນເລີດຍ່ອມປາກົດແກ່ເຂົາ. ມີຄວາມເຫຼື້ອມໃສໃນພະສົງບໍ່ພວກເຮົາ? ມີບໍ່? ກ່ອນຈະເຫຼື້ອມໃສເພິ່ນໄດ້ຕ້ອງຮູ້ຄຸນຂອງເພິ່ນກ່ອນເດ້. ພະສົງມີຄຸນແບບໃດ? ໂອ້ຍ ບໍ່ມີກິເລດໃນໃຈຈັກໜ້ອຍເລີຍ ພະສົງນີ້ນະ. ບໍ່ມີຄວາມໂລບ ບໍ່ມີຄວາມໂກດ ບໍ່ມີຄວາມຫຼົງ ບໍ່ມີຄວາມອິດສາລິດສະຍາບັງບຽດໃຜ ແມ່ນເປັນຄົນທີ່ສະຫງົບສຳລວມ ສະຫງົບສະຫງຽມ ບໍ່ຄິດບໍ່ດີຕໍ່ໃຜໆເລີຍ. ນີ້ແຫຼະເອີ້ນວ່າຜູ້ເລີດເນາະ. ຄັນເຮົາໄດ້ຄວາມເຫຼື້ອມໃສໃນທ່ານຜູ້ເລີດນີ້ ຜົນອັນເລີດກະຈະມີແກ່ພວກເຮົາເຊັ່ນດຽວກັນ. ພິກຂຸທັງຫຼາຍ, ນີ້ແຫຼະທຳອັນເປັນທີ່ຕັ້ງແຫ່ງຄວາມເຫຼື້ອມໃສອັນເລີດທີ່ສຸດໃນໂລກ ສີ່ປະການນີ້. ຈື່ໄດ້ບໍ່? ພະພຸດທະເຈົ້າເລີດກວ່າບຸກຄົນທັງໝົດໃນໂລກ. ອະລິຍະມັກອັນປະກອບດ້ວຍອົງແປດເລີດກວ່າສັງຄະຕະທຳທັງຫຼາຍ. ໃນບັນດາທຳທັງໝົດທັງມວນ ຈະເປັນສັງຄະຕະ ຫຼື ອະສັງຄະຕະ, ນິບພານເລີດທີ່ສຸດ, ວິລາຄະທຳນັ້ນ ແລະ ບັນດາໝູ່ ບັນດາຄະນະໝູ່ສົງສາວົກຂອງພະພຸດທະເຈົ້າປະເສີດທີ່ສຸດໃນໂລກ. ພະອົງກໍເລີຍສະຫຼຸບຄາຖາມື້ກີ້ນີ້ວ່າ ອັກຂະໂຕເວ ປະສັນນານັງ ອັກຂັງທຳມັງວິຊານະຕັງ ອັກເຄພຸດເທປະສັນນານັງ ວິລາຄູປະສະເມສຸເຂ ອັກເຄພຸດເທປະສັນນານັງ ທັກຂິເນເຍອະນຸດຕະເລ ອັກເຄທຳເມປະສັນນານັງ ວິລາຄູປະສະເມສຸເຂ ອັກເຄສັງເຄປະສັນນານັງ ປຸນຍັກເຂດເຕອະນຸດຕະເລ ອັກຂະສະມິງທານັງ ທະທະຕັງ ອັກຂັງປຸນຍັງປະວັດທະຕິ ອັກຂັງອາຍຸຈະວັນໂນຈະ ຍະໂສກິດຕິສຸຂັງພະລັງ ອັກຂະສະທາຕາເມທາວີ ອັກຂະທຳມະສະມາຫິໂຕ ເທວະພູໂຕມະນຸດໂສວາ ອັກຂະປັດໂຕປະໂມທະຕິ. ແປວ່າບຸກຄົນໃດກໍຕາມ ເຫຼື້ອມໃສໃນທຳອັນເລີດ, ຮູ້ແຈ້ງທຳອັນເລີດ, ມີຄວາມເຫຼື້ອມໃສໃນພະພຸດທະເຈົ້າ ຜູ້ເປັນເລີດກວ່າໝູ່ ໂດຍຄວາມເປັນທັກຂິເນຍະບຸກຄົນ. ທັກຂິເນຍະບຸກຄົນແປວ່າບຸກຄົນຜູ້ເລີດທີ່ສຸດໃນບັນດາຜູ້ຊຳລະທານ, ຜູ້ຄວນຮັບທານ. ພະພຸດທະເຈົ້າປະເສີດທີ່ສຸດເລີຍ. ທັກຂິເນເຍອະນຸດຕະເລ ຜູ້ຄວນແກ່ທັກຂິນາທານອັນສູງສຸດໃນໂລກ. ເຫຼື້ອມໃສໃນພະທຳອັນເປັນທຳທີ່ກຳຈັດກິເລດ. ວິລາຄູປະສະເມສຸເຂ ແປວ່າ ຄາຍກຳໜັດເຂົ້າໄປສະຫງົບກິເລດ ເປັນເຫດໃຫ້ເກີດສຸກ. ທຳນີ້ນະ ທຳຂອງພະສຳມາສຳພຸດທະເຈົ້າແທ້ໆນີ້ນະ ຕ້ອງຄາຍກຳໜັດ ເຂົ້າໄປສະຫງົບກິເລດທັງຫຼາຍ ແລະ ເຮັດໃຫ້ເປັນສຸກ. ຄັນໄປນັ່ງປະຕິບັດທຳແລ້ວເປັນທຸກຢູ່ນີ້ ແມ່ນບໍ່ບຸນີ້ ເພາະຫຼາຍນະ ໄປນັ່ງປະຕິບັດທຳແລ້ວ ໂອ້ຍ ທຸກແທ້ ທຸກແທ້ຢູ່ ສະແດງວ່າປະຕິບັດທຳບໍ່ຖືກເນາະ. ຄັນໄປນັ່ງປະຕິບັດທຳແລ້ວແຮ່ງກຳໜັດຍິນດີ ແຮ່ງຖືເນື້ອຖືໂຕຂຶ້ນເລື້ອຍໆນີ້ ຫ້ວຍ ມັນບໍ່ແມ່ນແລ້ວເດ້ນີ້. ແມ່ອອກນ້ອຍ ຢູ່ໃສແມ່ອອກນ້ອຍ? ປະຕິບັດທຳແລ້ວບໍ່ຄາຍກຳໜັດ ແລ້ວແຮ່ງຍິນດີພໍໃຈ ແຮ່ງກຳໜັດຂັດເຄືອງຍິ່ງຂຶ້ນ. ໂອ້ ບໍ່ຖືກແລ້ວ ບໍ່ແມ່ນທຳທີ່ພະພຸດທະເຈົ້າເວົ້າເຖິງແລ້ວນີ້ເນາະ. ບໍ່ສະຫງົບກິເລດໄດ້ ແຮ່ງປະຕິບັດແລ້ວແຮ່ງຟຸ້ງຊ່ານ ແຮ່ງລຳຄານ ແຮ່ງຍຶດຖື. ໂອ້ ສະແດງວ່າຄົນລະເລື່ອງແລ້ວ. ທຳຂອງພະພຸດທະເຈົ້າອັນເລີດທີ່ສຸດໃນໂລກ ພະອົງເລີຍບອກວ່າ ວິລາຄູປະສະເມສຸເຂ ຄາຍກຳໜັດເດີ້ ເຂົ້າໄປສະຫງົບກິເລດໄດ້ ເຮັດສຸກໃຫ້ເກີດຂຶ້ນນະ. ນີ້ເອີ້ນວ່າທຳອັນເລີດ. ເຫຼື້ອມໃສໃນພະສົງຜູ້ເລີດ ຜູ້ເປັນນາບຸນອັນເລີດທີ່ສຸດໃນໂລກ. ປຸນຍັກເຂດເຕອະນຸດຕະເລ ປຸນຍັກເຂດເຕ ແປວ່າບຸນຍະເຂດ ແປວ່ານາບຸນອັນຍອດຢ້ຽມຂອງໂລກ, ນາທີ່ດີທີ່ສຸດໃນບັນດານາປູກບຸນ ກໍຄືພະສົງ. ພະສົງນັ້ນແຫຼະ. ແຕ່ຈະເອົາມາແຕ່ໃສລະ? ເຮົານະ ແມ່ອອກເຕົ່າ ເອົາມາແຕ່ໃສ? ພະອະລະຫັນ, ພະອະນາຄາມີ, ພະສະກະທາຄາມີ, ພະໂສດາບັນ ຍາກທີ່ສຸດເນາະ. ເພາະສະນັ້ນ ເວລາເຮົາເຮັດບຸນໃຫ້ທານ ເຮົາບໍ່ໄດ້ຂະໜາດນັ້ນ ເຮົາຈຶ່ງຕ້ອງນ້ອມໃຈຫາທ່ານເຫຼົ່ານັ້ນ ໂດຍອາໄສຄູບາອາຈານ. ຄືມື້ນີ້ກໍຄືຄູບາອາຈານທີ່ຈຳພັນສາຢູ່ວັດນີ້ແຫຼະ ແລະ ນ້ອມນຶກເຖິງພະອະລິຍະສົງ ຜູ້ເປັນຍອດຂອງບຸນຍະເຂດນັ້ນ. ນຶກເຖິງພະອະລິຍະສົງແລ້ວກໍນ້ອມຖວາຍເນາະ ບູຊາພະສົງ ໂດຍມີເພິ່ນນີ້ເປັນຕົວແທນຮັບນະ ເພາະພະພຸດທະເຈົ້າອະນຸຍາດຜູ້ຈຳພັນສາ. ພະອົງໄດ້ຕັດຕໍ່ໄປວ່າ ອັກຂັດສະມິງ ທານັງ ທະທະຕັງ ອັກຂັງ ປຸນຍັງ ປະວັດທະຕິ ອັກຂັງ ອາຍຸ ຈະ ວັນໂນ ຈະ ຍະໂສ ກິດຕິ ສຸຂັງ ພະລັງ. ບຸກຄົນໃດໄດ້ຄວາມເຫຼື້ອມໃສໃນພະພຸດ ພະທຳ ພະສົງແລ້ວ ໄດ້ໃຫ້ທານໃນທານຜູ້ເລີດເຫຼົ່ານັ້ນ. ອັກຂັງ ອາຍຸ ຈະ ວັນໂນ ຈະ ອາຍຸອັນເລີດກໍຕາມ, ວັນນະອັນເລີດກໍຕາມ, ຍະໂສ ຍົດອັນເລີດກໍຕາມ, ກິດຕິ ກຽດອັນເລີດກໍຕາມ, ສຸຂະ ຄວາມສຸກກໍຕາມ, ພະລັງ ກຳລັງກໍຕາມ ອັນເລີດຍ່ອມປາກົດແກ່ເຂົາ, ຍ່ອມມີແກ່ເຂົາ. ສະແດງວ່າໃຫ້ທານນີ້ນະ ໄດ້ທັງອາຍຸ, ວັນນະ, ຍົດ, ກຽດ, ຄວາມສຸກ, ກຳລັງ ມາທັງໝົດເລີຍນະ, ມາທັງໝົດເລີຍ. ເຮົາໃຫ້ເລີດສ່ຳໃດ, ຜົນອັນເລີດມັນກະເກີດຂຶ້ນແກ່ພວກເຮົາຫຼາຍສ່ຳຫັ້ນ. ສະນັ້ນ ພະອົງກໍເລີຍຕັດຕໍ່ໄປວ່າ ອັກຂັດສະ ທາຕາ ເມທາວີ, ເມທາວີແປວ່າຜູ້ມີປັນຍາ. ອັກຂະທຳມະສະມາຫິໂຕ, ເຂົາເປັນຜູ້ຕັ້ງໝັ້ນແລ້ວໃນທຳອັນເລີດນັ້ນ, ໄດ້ໃຫ້ທານອັນເລີດນັ້ນພ້ອມ. ເຂົາຈະຍັງເປັນມະນຸດຢູ່ກໍຕາມ, ເປັນເທວະດາກໍຕາມ, ຍ່ອມເປັນຜູ້ເລີດບັນເທີງຢູ່. ເອົາລະ ແມ່ອອກເຕົ້າໄດ້ເຮັດໃນສິ່ງທີ່ເລີດ ສົມມຸດມື້ນີ້ ພໍ່ອອກລ້ານ ແມ່ອອກຕານີ້ເນາະ, ຄະນະທັງເພິ່ນທັງໝົດນີ້ ມີຄວາມເຫຼື້ອມໃສໃນພະພຸດທະເຈົ້າຜູ້ເລີດແລ້ວ ແມ່ນບໍ່? ເຫຼື້ອມໃສໃນທຳອັນເລີດແລ້ວ, ເຫຼື້ອມໃສໃນສົງຜູ້ເປັນບຸນຍາເຂດອັນເລີດແລ້ວ, ໄດ້ຖວາຍທານໃນສົງຜູ້ເລີດອີກ. ເຂົາເຖິງແມ່ນວ່າຍັງບໍ່ບັນລຸເຖິງມັກຜົນນິບພານດອກ, ເຂົາຈະໄປເປັນມະນຸດກໍຕາມ, ເປັນເທວະດາກໍຕາມ, ເທວະພູໂຕ ມະນຸດໂສ ວາ ຈະເປັນເທວະດາກໍຕາມ, ມະນຸດກໍຕາມ, ອັກຂະປັດໂຕ ປະໂມທະຕິ, ເຂົາຍ່ອມເປັນຜູ້ເຖິງຖານະອັນເລີດບັນເທີງຢູ່. ເກີດມາຊາດພົບໃດໆກໍຕາມ, ຈະບໍ່ເປັນຄົນຕ່ຳຕ້ອຍ, ຈະເປັນຫຍັງກໍຈະເປັນເລີດກ່ອນໝູ່ໃນຖານະນັ້ນໆ, ໄດ້ສະເຫວີຍວິບາກອັນເປັນເລີດກ່ອນໝູ່ໃນຖານະນັ້ນໆ. ເຮົາມາສັງເກດເບິ່ງຄົນທີ່ເຂົາຢູ່ໃນຖານະອັນເລີດເນາະ, ບາງເທື່ອກໍເປັນອັກຂະເສນາບໍດີຜູ້ເລີດບໍ, ເປັນກະສັດຜູ້ເລີດບໍ, ເປັນຄູຜູ້ເລີດບໍ, ເປັນອີ່ຫຍັງຜູ້ເລີດໆທັງນັ້ນຫັ້ນນະ. ທ່ານທັງຫຼາຍເຫຼົ່ານັ້ນກໍເຮັດໃນສິ່ງທີ່ເປັນເຫດຂອງຄວາມໄດ້ພົບສິ່ງທີ່ເປັນຍອດເປັນເລີດແບບນັ້ນມາກັນທັງໝົດເລີຍ ຍາດໂຍມເອີຍ. ເຖິງອຸປະນິໄສຂອງເຮົາປັດຈຸບັນນີ້ຍັງບໍ່ທັນບັນລຸເຖິງມັກຜົນນິບພານ, ເຈົ້າໄປເປັນເທວະດາກໍເປັນເທວະດາຜູ້ເລີດກ່ອນໝູ່, ຈະເປັນມະນຸດກໍເປັນມະນຸດຜູ້ເລີດກ່ອນໝູ່, ໄດ້ສະເຫວີຍວິບາກຜົນອັນເລີດກວ່າໝູ່ ແລະ ແນ່ນອນ ຄົນທີ່ເຫຼື້ອມໃສໃນພະພຸດ ພະທຳ ພະສົງ ໄດ້ອຸປະຖຳພະເຈົ້າພະສົງຢູ່ນີ້ ບໍ່ບັນລຸມັກຜົນນິບພານບໍ່ມີ. ສຸດທ້າຍຕ້ອງບັນລຸມັກຜົນນິບພານແນ່ນອນ. ຄັນຊັ້ນພວກເຮົາກໍຕ້ອງພູມໃຈເດ້ເນາະ, ຕ້ອງພູມໃຈວ່າພວກເຮົາໄດ້ດີແລ້ວ, ໄດ້ຄວາມເປັນມະນຸດ, ມີຊັບພໍທີ່ຈະຈັບຈ່າຍແບ່ງປັນໄດ້, ມີກຳລັງວັງຊາພໍຈະເຮັດບຸນກຸສົນໄດ້, ສະຕິປັນຍາຍັງພໍມີ, ເປັນເຫດໃຫ້ພວກເຮົານີ້ຂັບເຄື່ອນງານອັນເປັນກຸສົນໄດ້ດີ. ແຕ່ໜ້າເສຍດາຍສຳລັບບາງຄົນ, ບາງຄົນນີ້ນະ ເງິນຄຳກຳແກ້ວຫຼາຍໆ, ກຳລັງວັງຊາດີໆ, ຍົດຖາບັນດາສັກສູງສົ່ງ, ເງື່ອນໄຂອຳນວຍຄວາມສະດວກໃນການເຮັດບຸນກຸສົນດີໝົດ, ແຕ່ເຂົາບໍ່ຍອມເຮັດ. ບອກແລ້ວ ສຸດທ້າຍກໍຕ້ອງໄປບ່ອນມືດ, ກໍຄືເຂົ້າເຖິງອະບາຍ ທຸກຄະຕິ ວິນິບາດນະລົກ. ໜ້າເສຍດາຍນະ. ການທີ່ຈະຍິນດີໃນການເຮັດກຸສົນຄຸນງາມຄວາມດີນີ້ ບໍ່ແມ່ນເກີດໄດ້ສຳລັບທຸກຄົນເດ້, ບໍ່ແມ່ນບາງຄົນເທົ່ານັ້ນ. ພະສຳມາສຳພຸດທະເຈົ້າຕັດພະສູດສູດໜຶ່ງໄວ້ໃນຄຳພີອັງຄຸດຕະລະນິກາຍ ສັກກະນິບາດ. ພະອົງບອກວ່າ ພິກຂຸທັງຫຼາຍ, ທຳຫົກປະການນີ້ປາກົດຂຶ້ນໄດ້ຍາກໃນໂລກເດີ້. ຫົກປະການມີຫຍັງແດ່? ມື້ນີ້ໃຫ້ອາຈານເຕົ່າຈົດໄວ້ເລີຍ, ມື້ນີ້ຫົກປະການນີ້ຫາໄດ້ຍາກໃນໂລກ ແລ້ວເອົາໄປເທດຕໍ່. ເພິ່ນມັກເທດເດ້ດຽວນີ້, ເພິ່ນມັກລົງໂຊຊຽວເນາະ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ທຳຫົກປະການນີ້ປາກົດຂຶ້ນໄດ້ຍາກໃນໂລກ. ຫົກປະການມີຫຍັງແດ່? ໜຶ່ງ, ພະອະລະຫັນຕະສຳມາສຳພຸດທະເຈົ້າປາກົດຂຶ້ນໄດ້ຍາກໃນໂລກ. ສອງ, ບຸກຄົນຜູ້ສະແດງທຳຂອງພະອະລະຫັນຕະສຳມາສຳພຸດທະເຈົ້າປາກົດຂຶ້ນໄດ້ຍາກໃນໂລກ. ສາມ, ການໄດ້ຢູ່ໃນຖິ່ນທີ່ມີພະອະລິຍະເຈົ້າ ຫຼື ໃນມັດຊິມະປະເທດ ປາກົດຂຶ້ນໄດ້ຍາກໃນໂລກ. ສີ່ ຄວາມເປັນຜູ້ມີອິນຊີບໍ່ບົກຜ່ອງ ປາກົດຂຶ້ນໄດ້ຍາກໃນໂລກ. ຫ້າ ຄວາມບໍ່ເປັນໃບ້ ບໍ່ບ້ານ້ຳລາຍ ປາກົດຂຶ້ນໄດ້ຍາກໃນໂລກ. ຫົກ ຄວາມຍິນດີໃນກຸສົນລະທຳ ປາກົດຂຶ້ນໄດ້ຍາກໃນໂລກ. ຈົດບໍ່ທັນດອກ ຕ້ອງຟັງໄປເທື່ອລະຂໍ້ ແລະ ຈົດໄປເທື່ອລະຂໍ້. ຫົກຢ່າງນີ້ແຫຼະປາກົດຂຶ້ນໄດ້ຍາກໃນໂລກ ເພິ່ນວ່າ. ເປັນຫຍັງພະສຳມາສຳພຸດທະເຈົ້າຈຶ່ງບອກວ່າ ພະພຸດທະເຈົ້າອຸບັດຂຶ້ນໄດ້ຍາກໃນໂລກ? ພະພຸດທະເຈົ້າບໍ່ແມ່ນຄົນທຳມະດາທົ່ວໄປ. ຄົນທີ່ຈະເປັນພະພຸດທະເຈົ້າໄດ້ນີ້ນະ ຕ້ອງກ້າເສຍສະຫຼະ ຕົກນະລົກໄດ້ຕະຫຼອດສີ່ອະສົງໄຂ ຍິ່ງດ້ວຍແສນກັບໄດ້. ກ້າບໍ່? ມີຜູ້ກ້າບໍ່ຢູ່ນີ້? ຂ້ອຍຈະຕົກນະລົກກໍໄດ້ສີ່ອະສົງໄຂ ຍິ່ງດ້ວຍແສນກັບ ຂໍໃຫ້ຂ້ອຍໄດ້ສັບພັນຍຸດຕະຍານ ເປັນພະພຸດທະເຈົ້າໃນໂລກໄດ້. ຄິດກໍຍັງບໍ່ຄິດພວກເຮົາເນາະ. ໄອ້ຕົກນະລົກຈັກມື້ໜຶ່ງກໍຍັງຍາກນະ ບໍ່ຢາກໄປນະນີ້ ແມ່ນບໍ່ ພວກຫຼານ? ແຕ່ເພິ່ນຍອມ ເພິ່ນວ່າ ຫາກມີຄົນມາບອກວ່າ ເຈົ້າຕົກນະລົກເດີ ສີ່ອະສົງໄຂຍິ່ງດ້ວຍແສນກັບ ເຈົ້າຈະໄດ້ເປັນພະພຸດທະເຈົ້າ ຮັບ. ຫຼືແມ້ແຕ່ວ່າ ເອົາຄົມດາບນີ້ນະ ເອົາດາບຄົມໆລັບມານີ້ ປັກຄົມດາບໄວ້ ນັບຕັ້ງແຕ່ບ່ອນເຮົາຢູ່ຈົນຮອດຂອບຈັກກະວານ. ຫາກມີຄົນມາບອກວ່າ ທ່ານຜູ້ຈະເລີນ ຫາກທ່ານຢາກເປັນພະພຸດທະເຈົ້າ ຈົ່ງຢຽບຄົມດາບນີ້ໄປຈົນຮອດຂອບຈັກກະວານຝັ່ງພຸ້ນ ທ່ານຈະໄດ້ເປັນພະພຸດທະເຈົ້າໃນໂລກ. ຄວາມຫວັ່ນໄຫວໃຈບໍ່ມີໃນໃຈຂອງຜູ້ໃດເລີຍ, ຜູ້ນັ້ນຈຶ່ງພໍຈະສັ່ງສົມບາລະມີເປັນພະພຸດທະເຈົ້າໄດ້. ເຮັດໄດ້ບໍ່ເຮົານີ້ນະ? ຢ່າວ່າແຕ່ໂຍມເດ້ນີ້, ພະນີ້ນະ ຍ່າງອອກນອກບ້ານນີ້ນະ ຂີ້ຫີນແຮ່ຫຼາຍກໍຍັງປົດເກີບບໍ່ໄດ້ແລ້ວ. ຈະເອົາອີ່ຫຍັງໃຫ້ມາເປັນພະພຸດທະເຈົ້າໄດ້? ແມ່ນບໍ່? ຄິດກໍຍັງຄິດບໍ່ໄດ້ນະ ດຽວນີ້ນະ. ຍາດໂຍມຄືກັນນະ, ບ່ອນມີໜາມໜ້ອຍໜຶ່ງ ໂອ້ຍ ເພິ່ນວ່າ ແຍ່ງຄ້າຍແຍ່ງຄົວເດ້. ອີ່ຫຍັງຊິໄປເປັນພຸດທະເຈົ້າໄດ້? ຢາກເຮັດກຸສົນຄຸນງາມຄວາມດີ ເຮັດສ່ຳນັ້ນກໍບໍ່ໄດ້. ໄປຍ່າງນຳໝູ່ບໍ່? ໄປແຫ່ຜ້າກະຖິນ ໂອ້ຍ ເຈັບຕີນ ເພິ່ນວ່າ. ອັດທະຍາໄສເຮົາບໍ່ໄດ້ເນາະ. ຄັນຊັ້ນຜູ້ຈະເປັນພະພຸດທະເຈົ້າໄດ້ຕ້ອງມີຂະໜາດນັ້ນນະ ແມ່ອອກເຕົ້າເອີຍ. ບາງຄົນນີ້ສັ່ງສົມບາລະມີມາດີໆ ມາພິຈາລະນາສັງຂານ ເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາຢູ່, ເຫັນການວຽນວ່າຍຕາຍເກີດໃນສັງສາລະວັດນີ້ ມັນເປັນສິ່ງທີ່ເປັນທຸກຢູ່. ຕັດສິນໃຈ ບໍ່ເອົາດີກວ່າ, ບັນລຸອະລະຫັນຊະ ແລ້ວຈ້ອຍ ບໍ່ໄດ້ເປັນພະພຸດທະເຈົ້າ. ສະນັ້ນເນາະ ຄົນຄິດກໍຍາກແລ້ວນະ ຄິດຈະເປັນພະພຸດທະເຈົ້ານີ້, ແຕ່ວ່າມີຄົນທີ່ຄິດແລ້ວເຮັດພ້ອມສຳເລັດໄດ້ ຈຶ່ງເປັນຄົນດຽວໃນໂລກ. ສັດໃນໂລກນີ້ນັບປະມານບໍ່ໄດ້, ແຕ່ມີຄົນດຽວເທົ່ານັ້ນທີ່ເປັນພະພຸດທະເຈົ້າ. ຍາກບໍ່ ພໍ່ແມ່ອອກວ່າ? ຍາກ. ຕໍ່ໃຫ້ນັ່ງຢູ່ນີ້ນະ ໃຫ້ຄົນເອົາມີດມາຟັນຄໍຂ້ອຍ ໃຫ້ເລືອດໄຫຼຢູ່ລຳຄໍຂ້ອຍຕະຫຼອດສີ່ອະສົງໄຂຍິ່ງດ້ວຍແສນກັບ ແລ້ວຂ້ອຍຈະໄດ້ເປັນພະພຸດທະເຈົ້າ ຂ້ອຍກໍຍອມ. ແຕ່ພວກເຮົານີ້ບໍ່ແມ່ນ ຄິດບໍ່ໄດ້ດອກ ແມ່ນບໍ່? ແລະ ຄົນທີ່ຄິດໄດ້ຕ້ອງມີກະລຸນາໃຫຍ່ສ່ຳໃດ ວ່າເຫັນຄວາມທຸກຂອງສັດທັງຫຼາຍສ່ຳໃດ ຈຶ່ງເສຍສະຫຼະໄດ້ຂະໜາດນັ້ນ. ເຮົາໄດ້ຄວາມເຫຼື້ອມໃສໃນພະພຸດທະເຈົ້ານີ້ ອາດຕະມາວ່າ ປ້າ ມັນຊິຄືທີ່ສຸດແລ້ວນະ. ແຕ່ບາງຄົນກໍຍັງບໍ່ຍິນດີເດ້. ເອົາເວລາໄປຄິດແນວອື່ນນັ້ນຫຼາຍເກີນໄປເນາະ ບາງຄົນເນາະ. ຄິດເຖິງພະພຸດທະເຈົ້າໜ້ອຍໆ. ຄິດເຖິງເດີ ແມ່ພຽນເດີ, ຄິດເຖິງພະພຸດທະເຈົ້າຜູ້ເສຍສະຫຼະເພື່ອພວກເຮົາເດ້. ປະເພດທີສອງນີ້ລະ ບຸກຄົນຜູ້ສະແດງທຳຂອງພະອະລະຫັນຕະສຳມາສຳພຸດທະເຈົ້າປາກົດຂຶ້ນໄດ້ຍາກໃນໂລກ. ໄອ້ຄົນທີ່ຈະມາສະແດງທຳທີ່ພຸດທະເຈົ້າສະແດງໄວ້ແລ້ວນີ້ນະ, ເຖິງແມ່ນວ່າພະພຸດທະເຈົ້າອຸບັດຂຶ້ນມາໄດ້ຍາກໃນໂລກແລ້ວ, ສະແດງທຳໄວ້ແລ້ວ, ການທີ່ຄູບາອາຈານຈະໄປສຶກສາຄົ້ນຄວ້າ ແລະ ນຳມາບອກກ່າວນີ້ ບໍ່ແມ່ນເລື່ອງງ່າຍ ຍາດໂຍມເອີຍ. ເບື້ອງຕົ້ນບໍ່ຢາກສຶກສາ, ບາງເທື່ອກຳລັງບໍ່ພໍ, ກຳລັງກາຍແດ່, ກຳລັງຄວາມຈຳແດ່, ມັນບໍ່ໄຫວອີ່ຫຼີເດ້. ບາງຄົນນີ້ ທ່ອງຄາຖາສາມຄາຖາກໍຍັງຍາກແລ້ວ. ບາງຄົນນີ້ນະເນາະ, ມັນກໍເລີຍບໍ່ມີສັນທະໃນການທີ່ຈະໄປສຶກສາຮ່ຳຮຽນ. ບາງອົງນີ້ສຶກສາຮ່ຳຮຽນ ມີຄວາມຮູ້ຄວາມເຂົ້າໃຈດີໆ, ແຕ່ບໍ່ມີສັນທະໃນການບອກກ່າວ ບອກຫຼານເດ້, ກໍບໍ່ໄດ້ສະແດງທຳອີກ. ບາງຄົນມີສັດທາແລ້ວເດ້, ຕັ້ງໃຈສຶກສາແລ້ວ, ສອນໝູ່ບໍ່ໄດ້, ແນະນຳໝູ່ບໍ່ເປັນ, ບໍ່ມີສັນທະໃນການສະແດງທຳ. ບາງຄົນສຶກສາມາດີ, ຍິນດີໃນການສະແດງທຳ, ແຕ່ເຫັນແກ່ລາບສັກກາລະ, ເວົ້າເອົາອົກເອົາໃຈຕັ້ງແຕ່ຍາດໂຍມນະ. ອັນໃດໄດ້ລາບສັກກາລະລະເຮັດ, ລາວເວົ້າວ່າ ລາວພາເຂົາໄປ ຫຼົງລາບສັກກາລະ ທຳມະຄຳສອນແທ້ໆ ກໍເລີຍບໍ່ມາຫາເຂົາບາດນີ້. ມີໂທດອີກເດ້ນີ້. ພະພຸດທະເຈົ້າເລີຍບອກວ່າ ບຸກຄົນຜູ້ສະແດງທຳທີ່ພະຕະຖາຄົດປະກາດໄວ້ດີແລ້ວ ຫາໄດ້ຍາກໃນໂລກ. ອາດຕະມາມາເບິ່ງກໍອີ່ຫຼີເດ້ ແຫ່ງສະໄໝປັດຈຸບັນນີ້ ອັນຍົກຍໍປໍປັ້ນຍາດໂຍມມັນ ໂອ້ຍ ເກັ່ງຫຼາຍ ອັນຄູບາອາຈານນີ້ກໍໄດ້ ໂຍມແມ່ນີ້ ໂຍມພໍ່ນັ້ນ ເນາະ. ເຮັດຈັ່ງໃດກໍຕາມທີ່ເພື່ອໃຫ້ໄດ້ລາບສັກກາລະຈາກເຂົາ ລະເຮັດ ເຖິງຈະຕ້ອງເວົ້າໃນສິ່ງທີ່ບໍ່ຖືກ ເຮັດໃນສິ່ງທີ່ບໍ່ຄວນກໍຍອມ. ບໍ່ຄືອາດຕະມານີ້ ຖາກເລີຍ ອາດຕະມານີ້ ເຂົາເອີ້ນວ່າຂວັນຜ່າຊາກ. ຕອນດີ ອັນດີກໍວ່າດີເນາະ ອັນບໍ່ດີກໍວ່າບໍ່ດີ. ເຂົາເຈົ້າກໍເລີຍຊັງຫຼາຍ ທາງອາຈານແຊມນີ້ ເວົ້າ ເພິ່ນເວົ້າວິໄນດຸດຸ ພະກໍຊັງ ເວົ້າທຳມະດຸ ໂຍມກໍຊັງ. ເບິ່ງແມ ຊິເວົ້າຫຍັງດີນີ້ ໄປເວົ້າຄືໝ່ຳຈົກມົກຫັ້ນບໍ ເຂົາຈັ່ງຊິຮັກເນາະ ແມ່ອອກອະລຸນເນາະ. ເຈົ້າໄດ້ໄປເວົ້າແບບໝ່ຳຈົກມົກບໍ ຫຼືຈັ່ງໃດ? ຊັງກະຢ່າ ໄດ້ເວົ້າສິ່ງທີ່ຖືກຕ້ອງ ສິ່ງທີ່ສົມຄວນໃຫ້ເຂົາເຈົ້າຟັງແລ້ວ ຜູ້ໃດຈະຖືເອົາບໍ່ຖືເອົາກະຢ່າ ເພາະຄຳສອນນີ້ ພະພຸດທະເຈົ້າເສຍສະຫຼະເລືອດໃນລຳຄໍຫຼາຍກວ່ານ້ຳໃນມະຫາສະໝຸດມາເພື່ອປະກາດແລ້ວ. ຂ້ອຍຈະບໍ່ເວົ້າເອົາໃຈຄົນ ຈະເວົ້າທຳມະທີ່ພະອົງຫາມາໄດ້ໂດຍຍາກໃຫ້ເຂົາໄດ້ຟັງ. ຜູ້ໃດມີອຸປະນິໄສກະຮັບໄປ ຜູ້ໃດບໍ່ມີອຸປະນິໄສກະກົ້ມໜ້າລົງໜ້ອຍໜຶ່ງ ແມ່ນບໍ່ແມ່ອອກນຸດ? ສະນັ້ນເນາະ ຫາຍາກເດີ ຫາຍາກຄົນທີ່ປະກາດຄຳສອນຂອງພະພຸດທະເຈົ້າ. ສາມເດ້ລະ ການໄດ້ຢູ່ໃນຖິ່ນ ໄດ້ເກີດໃນຖິ່ນທີ່ມີພະອະລິຍະເຈົ້າ, ຖິ່ນທີ່ມີພະພຸດທະເຈົ້າ, ຖິ່ນທີ່ມີພະອະລະຫັນທັງຫຼາຍນີ້, ພະອະລິຍະສາວົກທັງຫຼາຍນີ້ ຍາກຫຼາຍເພິ່ນວ່າ. ມັດຊິມາປະເທດນີ້ມີບ່ອນດຽວ, ແຕ່ປັດຈັນຕະຊົນນະບົດມີຫຼາຍໆ. ກ່ອນບຸກຄົນຈະມີບຸນໄດ້ໄປເກີດໃນມັດຊິມາປະເທດ ໃນບ່ອນທີ່ມີພະອະລິຍະເຈົ້າ ຫາຍາກຫຼາຍ. ເບິ່ງພວກເຮົາດູນີ້ ມີບຸນມາເປັນມະນຸດແລ້ວເດ້ເນາະ, ມີບຸນມາເປັນມະນຸດແລ້ວເດ້, ສາສະໜາອຸບັດຂຶ້ນແລ້ວເດ້, ແຕ່ບໍ່ໄດ້ຢູ່ໃກ້ພະອະລິຍະເຈົ້າ. ເບິ່ງແມ ໃນຄວາມໂຊກຮ້າຍຂອງພວກເຮົາ ເມື່ອບໍ່ໄດ້ຢູ່ໃກ້ພະອະລິຍະເຈົ້າ, ການທີ່ພວກເຮົາຈະໄດ້ສັດທາໃນຄວາມປະພຶດທີ່ດີງາມຂອງເພິ່ນຍິ່ງໆຂຶ້ນໄປຍາກ. ສະໄໝປັດຈຸບັນແຫ່ງສັງຄົມພະສົງປ່ຽນແປງໄປແມ່ນບໍ່? ເນື່ອງຈາກວັດຖຸກາມມັນຈະເລີນຂຶ້ນ, ກິເລດຂອງຄົນທຸກຄົນ ບໍ່ວ່າຈະເປັນພະສົງອົງຄະເຈົ້າ, ບໍ່ວ່າຈະເປັນຍາດໂຍມ, ມັນກໍເພີ່ມພູນ. ເມື່ອເພີ່ມພູນແລ້ວມັນກໍໄຫຼໄປຕາມວັດຖຸກາມ. ອາກັບກິລິຍາບາງຢ່າງກະ ທີ່ສົມຄວນມັນກໍຫາຍໄປ, ທີ່ບໍ່ສົມຄວນມັນກໍເພີ່ມຂຶ້ນ. ມັນເລີຍບໍ່ຍັງໃຈເຮົານີ້ໃຫ້ໄດ້ຄວາມເຫຼື້ອມໃສເທົ່າທີ່ຄວນແມ່ນບໍ່? ຫາກວ່າເຮົາໄດ້ພໍ້ພະອະລິຍະເຈົ້ານີ້ ເພິ່ນຮັກສາສິນດ້ວຍຊີວິດຊີ້ນະ, ເພິ່ນສະຫງົບສຳລວມອິນຊີ, ຮູ້ຈັກປະມານໃນການບໍລິໂພກ, ຮູ້ຈັກການວາງໂຕໃນສະມາຄົມຕ່າງໆ, ເຮົາຊິໄດ້ຄວາມເຫຼື້ອມໃສຂະໜາດໃດ ແມ່ນບໍ່? ແຕ່ເຮົາບໍ່ໄດ້. ສະນັ້ນ ພະພຸດທະເຈົ້າເລີຍບອກວ່າ ການໄດ້ຢູ່ໃນຖິ່ນທີ່ມີພະອະລິຍະເຈົ້າ ຫຼື ໃນມັດຊິມະປະເທດ ເປັນເລື່ອງທີ່ຫາໄດ້ຍາກໃນໂລກ ປະການທີສາມ. ຂໍ້ທີສີ່ ອິນຊີບໍ່ບົກຜ່ອງ. ຄວາມເປັນຜູ້ມີອິນຊີບໍ່ບົກຜ່ອງ ຫາໄດ້ຍາກໃນໂລກ. ເກີດມາແລ້ວຈະຫູດີຕາດີທັງໝົດນີ້ນະ, ຈິດໃຈດີນີ້ນະ ຍາກແມ່ນບໍ່? ຍາກໃດ. ບາງຄົນຫູໜວກ, ບາງຄົນຕາບອດ, ບາງຄົນພິກົນພິການນີ້ນັ້ນຢູ່, ບໍ່ສົມບູນ. ພະພຸດທະເຈົ້າເລີຍບອກວ່າ ການທີ່ຈະມີອິນຊີບໍ່ບົກຜ່ອງນີ້ ມັນຫາໄດ້ຍາກໃນໂລກ. ຂໍ້ທີຫ້າ ບາດນີ້ ຄວາມບໍ່ເປັນໃບ້ ບໍ່ເປັນບ້ານຳຫຼາຍ ຫາໄດ້ຍາກໃນໂລກ. ບາງຄົນເກີດມາກໍເປັນບ້າແຕ່ກຳເນີດກໍມີ, ເປັນໃບ້ແຕ່ກຳເນີດກໍມີ ແມ່ນບໍ່? ຈະໃຫ້ບໍ່ເປັນບ້າ ບໍ່ເປັນໃບ້ ມີສະຕິ ມີປັນຍາດີນີ້ ຫາໄດ້ຍາກອີກແຫຼະ. ຫາໄດ້ຍາກ. ຫ້າຢ່າງແລກນີ້ນະ ແມ່ອອກເຕົ້າ ພະພຸດທະເຈົ້າອຸບັດຂຶ້ນມາໃນໂລກ ຫາໄດ້ຍາກ ແຕ່ແມ່ອອກເຕົ້າໄດ້ແຫຼະ. ຜູ້ສະແດງທຳທີ່ພະຕະຖາຄົດປະກາດໄວ້ດີແລ້ວ ກໍຍັງພໍມີໃຫ້ພວກເຮົາໄດ້ຍິນໄດ້ຟັງຢູ່. ໃນຖິ່ນທີ່ມີພະອະລິຍະເຈົ້າ ເອົາແລະ ພະອະລິຍະເຈົ້າບໍ່ມີຢູ່ກໍຕາມ, ແຕ່ທຳຂອງພະອະລິຍະເຈົ້າຍັງຖືກປະກາດຢູ່. ເຖິງບໍ່ມີເພິ່ນກໍເໝືອນມີເພິ່ນ ແມ່ນບໍ່? ອິນຊີບໍ່ບົກຜ່ອງ ເຮົາກໍຕາດີຢູ່ເດ້ນີ້, ຫູດີຢູ່ເດ້, ແຂນຂາດີຢູ່ເດ້, ແມ່ນບໍ່? ເຮົາບໍ່ໄດ້ເປັນບ້າ ບໍ່ໄດ້ເປັນໃບ້ອີກແມ່ນບໍ່? ອະໄວຍະວະດີ, ສະຕິປັນຍາພໍມີຢູ່. ແຕ່ຂໍ້ສຸດທ້າຍນີ້ນະ ຄ າມຍິນດີໃນກຸສົນລະທຳ ເຮົາບໍ່ມີດຽວນີ້. ຄວາມຍິນດີໃນກຸສົນລະທຳຫາໄດ້ຍາກໃນໂລກ. ຂະໜາດວ່າສິ່ງທີ່ເປັນບຸນເປັນກຸສົນເປັນຄວາມດີງາມນະ ໝູ່ພາເຮັດກັນຢູ່ບັກຫຼາຍໆ ເຮົາຍັງນ້ອມໃຈໄປເຮັດນຳໄດ້ຍາກ ແມ່ນບໍ່? ເຮົາຮູ້ຢູ່ວ່າການຄິດແບບນີ້ດີ ແຕ່ເຮົາຍັງຄິດໄດ້ໂດຍຍາກ. ການເວົ້າແບບນີ້ນີ້ມັນດີ ແຕ່ເຮົາຍັງເວົ້າໄດ້ໂດຍຍາກ. ການເຮັດແບບນີ້ມັນດີ ເຮົາເຮັດຍາກນະຍາດໂຍມ. ເປັນຫຍັງຄືເປັນຂະໜາດນັ້ນ? ອັນນີ້ບໍ່ໄດ້ເວົ້າແຕ່ພວກຍາດໂຍມເດ້ ໂຕອາດຕະມາເອງຄືກັນ ຄູບາອາຈານ ຫຼື ທ່ານອື່ນໆຄືກັນ ຍິນດີໃນການຄິດໃນສິ່ງທີ່ບໍ່ດີ ຍິນດີໃນການເວົ້າໃນສິ່ງທີ່ບໍ່ດີ ຍິນດີໃນການເຮັດໃນສິ່ງທີ່ບໍ່ດີ. ສິ່ງທີ່ດີກັບເຮັດບໍ່ໄດ້ ຄິດຍາກ. ຝາກພໍ່ອອກລ້ານໄປລອງນັ່ງຢູ່ຊື່ໆມື້ໜຶ່ງ ລອງນັ່ງຄິດດີ ຊິຄິດໄດ້ສ່ຳໃດ? ຫຼາຍໆນາທີໃຫ້ຟັງນະ ພໍ່ອອກລ້ານໄປຈົດມາເດີ. ເອົາມື້ໜຶ່ງພໍ ໃຫ້ພໍ່ອອກລ້ານຮັບຜິດຊອບເດີ. ມາມື້ຫຼັງມາທີ່ຖາມພໍ່ອອກລ້ານ ເປັນຈັ່ງໃດ ໄປຈົດມາຫຼືຍັງ? ອັນຊ່ວງເວລາທີ່ຄິດດີໄດ້ຫັ້ນນະ ຕັ້ງໃຈເລີຍ ຕັ້ງໃຈຊິຄິດດີລະ ໄດ້ຈັກນາທີ ໝົດມື້ຫັ້ນ ບໍ່ເອົາວ່າຮອດຊົ່ວໂມງ ໄດ້ຈັກນາທີ? ຈົດໄວ້. ໂອ້ຍ ຟຸ້ງຊ່ານອີກລະ ເຄຍຖິ້ມ. ຟຸ້ງຊ່ານແລ້ວມານັບໃໝ່ ໄດ້ຈັກວິນາທີ ແລ້ວຟຸ້ງຊ່ານອີກແລ້ວ ນັບເອົາໄປແບບນີ້ ຍາກໃດ໋. ເອົາ ຕອນນີ້ຂ້ອຍເວົ້າດີ ຂ້ອຍແນະນຳສິ່ງທີ່ເປັນປະໂຫຍດໃຫ້ຄົນອື່ນ ຈົດໄວ້ ໄດ້ເວົ້າໄດ້ຈັກນາທີ? ແລະ ຕອນເຈົ້າກຳລັງຂົນຂວາຍເຮັດຄວາມດີຢູ່ ໄດ້ຈັກນາທີ ໄດ້ຈັກວິນາທີ? ຈົດເອົາໄວ້. ມື້ໜຶ່ງນີ້ອາດຕະມາວ່າບໍ່ເກີນເຄິ່ງຊົ່ວໂມງໜຶ່ງແຕ່ລະຄົນນີ້ນະ. ຂະໜາດໄປນັ່ງສະມາທິນະ ພໍໃຈສະຫງົບນິດໜຶ່ງ ຟຸ້ງຊ່ານໄປແລ້ວ. ໂອ້ຍ ຢາກໃຫ້ໝູ່ມານັ່ງນຳເຮົາເດ້ ພຸ້ນນະ ເພິ່ນໄປແລ້ວເດ້ ຟຸ້ງຊ່ານອີກລະ. ນັ່ງລະຄິດ ໃຈສະຫງົບນິດໜຶ່ງ ໂອ້ ຂ້ອຍຊິໄປເຮັດແນວນີ້ ຊິໄປເຮັດແນວນັ້ນ ພຸ້ນນະ ໄປກັນໃຫຍ່. ຄັນຊັ້ນນີ້ເນາະ ພະພຸດທະເຈົ້າເລີຍບອກວ່າ ຄວາມເປັນຜູ້ຍິນດີໃນກຸສົນລະທຳ ປາກົດຂຶ້ນໄດ້ຍາກໃນໂລກ. ອັນອື່ນເຮົາໄດ້ໝົດແລ້ວ ຄວາມເປັນມະນຸດຫາໄດ້ຍາກ ເຮົາໄດ້ແລ້ວ ພະພຸດທະເຈົ້າອຸບັດຂຶ້ນມາໃນໂລກແລ້ວ ທຳມະຄຳສອນມີຄົນມາສະແດງໃຫ້ຟັງແລ້ວ ອະໄວຍະວະສົມບູນ ບໍ່ພິກົນບໍ່ພິການແລ້ວ ບໍ່ໄດ້ເປັນບ້າ ບໍ່ໄດ້ເປັນໃບ້ແລ້ວ ຍັງຂໍ້ດຽວນີ້ມັນຄືຍາກແທ້ ຍາກແທ້. ກຸສົນຄັ້ງນີ້ຄືກັນ ຫຼາຍໆຄົນມີກຳລັງພາຍນອກທີ່ສາມາດເຮັດໄດ້ ແຕ່ກຳລັງຄືກຸສົນນີ້ນະ ໂດຍສະເພາະສັດທານີ້ນະ ທີ່ຈະກະຕຸ້ນໃຫ້ມາເຮັດນີ້ນະ ມັນຍາກ. ມັນບໍ່ແມ່ນເລື່ອງງ່າຍເນາະ. ສະນັ້ນ ພະອົງໄດ້ຕັດໄວ້ແບບນີ້. ມື້ນີ້ເຮົາຈຶ່ງຊື່ວ່າເຮັດໃນສິ່ງທີ່ເຮັດໄດ້ໂດຍຍາກ ອັນເປັນປະຕິປະທາຂອງພະອະລິຍະເຈົ້າທັງຫຼາຍ. ກໍໜ້າຊື່ນຊົມຍິນດີນຳຄະນະເຈົ້າພາບ ເຈົ້າສັດທາເພິ່ນເນາະ. ກະຄົງຈະບໍ່ເວົ້າອີ່ຫຍັງຫຼາຍ ຊ່ວງເຊົ້ານີ້ ມື້ຄືນນີ້ກະຄືວ່າ 3 ຊົ່ວໂມງພຸ້ນເນາະ ມື້ຄືນນີ້. ເຂົາກໍບອກວ່າ ອາຈານຢ່າເທດຫຼາຍໆເດີ ວ່າຊັ້ນ. ກໍບໍ່ເທດຫຼາຍດອກ ເທດເທື່ອລະໜ້ອຍ ເທດເທື່ອລະຄຳສອງຄຳ ແຕ່ມັນໄປເລື້ອຍໆເນາະ ມັນກໍເລີຍຫຼາຍເອງຂອງມັນ. ກໍຄົງຈະພໍສົມຄວນແລ້ວ ມື້ນີ້ກໍຂໍອະນຸໂມທະນານຳຄະນະເຈົ້າພາບເຈົ້າສັດທາ ພ້ອມດ້ວຍເພື່ອນມິດສະຫາຍ ແລະ ກໍຍາດໂຍມ ບ້ານແຊງລາຍ ບ້ານໃກ້ຄຽງທົ່ວເມືອງປາກລາຍ ຫຼື ສະຖານທີ່ອື່ນໆ ທີ່ມາຮ່ວມກັນຂົນຂວາຍກຸສົນຄຸນງາມຄວາມດີ. ກໍຂໍໃຫ້ກຸສົນຄຸນງາມຄວາມດີທັງໝົດ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.